ກັນ. ທ່ານຜູ້ຊົມ ແລະ ຈຸດທີ່ຂ້າພະເຈົ້າຢືນຢູ່ທີ່ນີ້ກໍເປັນອີກໜຶ່ງຈຸດແລນມາກຂອງເມືອງວັງວຽງ, ເຊິ່ງຖ້າຫາກວ່ານັກທ່ອງທ່ຽວຈາກທັງພາຍໃນ ຫຼືວ່າຕ່າງປະເທດໄດ້ເດີນທາງມາທີ່ເມືອງວັງວຽງ ຕ້ອງມາທີ່ນີ້ກັນແນ່ນອນ, ນັ້ນກໍຄືຖ້ຳລົມເມືອງວັງວຽງນັ້ນເອງ. ແລະ ມື້ນີ້ຂ້າພະເຈົ້າຈະນຳທ່ານຜູ້ຊົມໄປຕິດຕາມບັນຍາກາດຂອງສະຖານທີ່ທ່ອງທ່ຽວແຫ່ງນີ້ພ້ອມກັນ. ໄປຕິດຕາມພ້ອມກັນເລີຍ. ເມື່ອເວົ້າເຖິງເມືອງວັງວຽງ, ເມືອງທ່ອງທ່ຽວຍອດນິຍົມຂອງລາວເຮົາ, ກໍຕ້ອງຄິດເຖິງຖ້ຳລົມແຫ່ງນີ້ທີ່ມີບັນຍາກາດຄຶກຄື້ນມ່ວນຊື່ນ, ເຕັມໄປດ້ວຍແຂກຄົນທັງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວ, ມາພົບປະສັງສັນກັບເພື່ອນມິດສະຫາຍ. ຫຼາຍຄອບຄົວກໍພາລູກຫຼານມາອາບນ້ຳລອຍນ້ຳຊອງຢ່າງເຢັນກາຍສະບາຍໃຈ ທ່າມກາງທຳມະຊາດອັນສວຍສົດງົດງາມຂອງເມືອງວັງວຽງ ທີ່ມີພູຜາອ້ອມຮອບຢ່າງຂຽວງາມ, ສົມກັບເປັນຈຸດໝາຍປາຍທາງຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຫຼົງໃຫຼໃນມົນສະເໜ່ຂອງເມືອງວັງວຽງ. ຖ້ຳລົມແຫ່ງນີ້ມີບັນຍາກາດທີ່ຟົດຟື້ນຕະຫຼອດທັງວັນ ແລະ ກາຍເປັນຈຸດໂດດເດັ່ນອີກແຫ່ງໜຶ່ງຂອງເມືອງວັງວຽງ ທີ່ສາມາດດຶງດູດແຂກຄົນເຂົ້າມາທ່ຽວຊົມເປັນຈຳນວນຫຼາຍ, ບວກກັບສຽງເພງ, ສຽງດົນຕີທີ່ຟົດຟື້ນມ່ວນຊື່ນ, ຍິ່ງເຮັດໃຫ້ເພີ່ມສີສັນແກ່ການທ່ອງທ່ຽວເປັນຢ່າງດີ. ໂດຍສະເພາະແມ່ນນັກທ່ອງທ່ຽວທີ່ມາແບບເປັນກຸ່ມໝູ່ເພື່ອນ ແມ່ນຄຶກຄື້ນຫຼາຍ ແລະ ໄດ້ບັນຍາກາດດີທີ່ຈະສັງສັນມ່ວນຊື່ນ ແລະ ພົບປະເຊິ່ງກັນແລະກັນ. ນອກນີ້ທ່ານຍັງສາມາດເຫັນການລ່ອງເຮືອຂອງນັກທ່ອງທ່ຽວຕ່າງປະເທດຈຳນວນຫຼາຍ ທີ່ຜ່ານແຫຼ່ງທ່ອງທ່ຽວຖ້ຳລົມອີກດ້ວຍ. ສິ່ງທີ່ຂາດບໍ່ໄດ້ກໍແມ່ນການຖ່າຍຮູບກັບຂົວໄມ້ທີ່ເປັນເອກະລັກຂອງຖ້ຳລົມ ເຊິ່ງສວຍງາມຫຼາຍ. ສຳລັບໃນປີ 2025 ຜ່ານມາ, ໄດ້ມີນັກທ່ອງທ່ຽວສາກົນເຂົ້າມາທ່ຽວໃນປະເທດລາວເຮົາຈຳນວນ 4,500,000 ເທື່ອຄົນ, ເພີ່ມຂຶ້ນ 11%. ໃນນັ້ນອັນດັບທີ 1 ແມ່ນນັກທ່ອງທ່ຽວຈາກປະເທດໄທ ມີຈຳນວນ 1,400,000 ຄົນ, ອັນດັບທີ 2 ແມ່ນນັກທ່ອງທ່ຽວຈາກປະເທດຈີນ ມີຈຳນວນ 1,100,000 ກວ່າຄົນ, ອັນດັບທີ 3 ແມ່ນນັກທ່ອງທ່ຽວຈາກປະເທດຫວຽດນາມ ມີທັງໝົດ 1 ລ້ານກວ່າຄົນ, ອັນດັບທີ 4 ແມ່ນປະເທດເກົາຫຼີ ມີ 100,000 ກວ່າຄົນ ແລະ ອັນດັບທີ 5 ແມ່ນນັກທ່ອງທ່ຽວຈາກປະເທດຣັດເຊຍ ມີທັງໝົດ 73,000 ກວ່າຄົນ. ຂຶ້ນຮວດ. ໃນວັນທີ 12 ມີນາ 2026 ຜ່ານມາ, ທ່ານ ພະນົມສອນ ນອງອິນທິລາດ ຮັກສາການຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງອຸທຸມພອນ ພ້ອມດ້ວຍເຈົ້າໜ້າທີ່ກວດກາການຄ້າ ແລະ ຂະແໜງການທີ່ກ່ຽວຂ້ອງຂອງເມືອງ ໄດ້ລົງກວດກາຕິດຕາມບັນດາປ້ຳນ້ຳມັນ ແລະ ບໍລິສັດນຳເຂົ້ານ້ຳມັນເຊື້ອໄຟພາຍໃນເມືອງ. ຈຸດປະສົງກໍເພື່ອເປັນການປະຕິບັດແຈ້ງການຂອງກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 0583/ຫກ ລົງວັນທີ 2 ມີນາ 2026 ເລື່ອງການສະໜອງນ້ຳມັນເຊື້ອໄຟໃນໄລຍະຄວາມບໍ່ສະຫງົບໃນພາກພື້ນຕາເວັນອອກ. ພ້ອມນັ້ນກໍເປັນການຄຸ້ມຄອງໃຫ້ບັນດາຜູ້ດຳເນີນທຸລະກິດປ້ຳນ້ຳມັນເຊື້ອໄຟ ຫ້າມຈຳໜ່າຍນ້ຳມັນເກີນລາຄາທີ່ລັດກຳນົດໄວ້. ການຈຳໜ່າຍນ້ຳມັນເຊື້ອໄຟໃສ່ກະຕຸກ ຫຼື ຖັງບັນຈຸໃນຂະໜາດປະລິມາດ 5 ລິດຂຶ້ນໄປ, ການກັກຕຸນເພື່ອເກັງກຳໄລ ຫຼື ປັ່ນປ່ວນຕະຫຼາດ ແລະ ຕ້ອງເປີດບໍລິການຮັບໃຊ້ສັງຄົມຢ່າງເປັນປົກກະຕິ. ໃນມື້ດຽວກັນ, ທາງຫ້ອງການອຸດສາຫະກຳ ແລະ ການຄ້າເມືອງ ຍັງໄດ້ລົງໄປກວດກາການປະຕິບັດລະບຽບສະມາຄົມປີ້ງໄກ່ລາດເຊໂນ ຂອງບັນດາຮ້ານຂາຍປີ້ງໄກ່ລາດເຊໂນ ຢູ່ທີ່ເຂດທາງແບ່ງເຊໂນ ເພື່ອສະກັດກັ້ນການນຳໄກ່ພັນມາແອບອ້າງເປັນໄກ່ລາດ. ຖ້າພົບເຫັນກໍຈະໄດ້ປະຕິບັດຕາມລະບຽບຢ່າງເຂັ້ມງວດ. ງານບຸນເຂົ້າຈີ່ໃຫຍ່ບ້ານບຶງໄຊ ເມືອງ ແລະ ແຂວງສາລະວັນ ປະຈຳປີ 2026 ໄດ້ຈັດຂຶ້ນໃນວັນທີ 12 ກຸມພາຂອງປີນີ້, ກົງກັບມື້ແຮມ 9 ຄ່ຳ ເດືອນ 4 ລາວ, ໂດຍການນຳພາຂອງພະອາຈານ ຈັນທະລີ ໃບພະຈັນ ເຈົ້າອະທິການວັດປ່າແກ້ງເສືອເຕັ້ນ ຫີນລາດຄຳ ບ້ານບຶງໄຊ ເມືອງສາລະວັນ. ເຂົ້າຮ່ວມມີພະອາຈານ ອຸພະລັງສີ ວົງສາລີ ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງສາລະວັນ, ມີຄະນະກຳມະການປົກຄອງຕາແສງບຶງໄຊ, ພະເຖລານຸເຖລະ, ເຖົ້າແກ່ແນວໂຮມ, ອອກຕົນຍາດໂຍມພາຍໃນບ້ານ, ພາຍໃນເມືອງ, ເຈົ້າພາບ, ເຈົ້າສັດທາ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມຢ່າງເປັນຂະບວນຟົດຟື້ນມ່ວນຊື່ນ. ພະອາຈານ ຈັນທະລີ ໃບພະຈັນ ໄດ້ໃຫ້ສຳພາດວ່າ ການຈັດງານບຸນເຂົ້າຈີ່ຄັ້ງນີ້ ເພື່ອສືບສານຮີດຄອງປະເພນີອັນດີງາມ ແລະ ອະນຸລັກຮັກສາມູນເຊື້ອທີ່ເຄີຍປະຕິບັດກັນມາຢ່າງຍາວນານ, ສືບທອດສູ່ຮຸ່ນລູກຮຸ່ນຫຼານ ແລະ ເອົາການສ້າງບຸນສ້າງກຸສົນເປັນໃຈກາງໃນການເຕົ້າໂຮມຄວາມສາມັກຄີຂອງອອກຕົນຍາດໂຍມທັງໃກ້ ແລະ ໄກ, ນັບທັງຄະນະສົງ, ອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ ມີເຈດຈຳນົງສ້າງບຸນມະຫາກຸສົນຮ່ວມກັນ ເພື່ອສົມທົບທຶນຮອນເຂົ້າໃນການບູລະນະປະຕິສັງຂອນວັດວາອາຮາມ, ກໍ່ສ້າງສາລາໂຮງທຳພາຍໃນວັດ ໄດ້ຮັບການພັດທະນາ ແລະ ເປັນສະຖານທີ່ອຳນວຍຄວາມສະດວກໃນການທຳພິທີທາງສາສະໜາ ເພື່ອເຜີຍແຜ່ພະທຳຄຳ ຳສັ່ງສອນຂອງພະພຸດທະເຈົ້າໄປຢ່າງຍາວນານ. ທ່ານ ຄຳກຽນ ສອນໄຊຍະຜິວ ສາລະວັດບ້ານບຶງໄຊ ໄດ້ກ່າວວ່າ ງານບຸນເຂົ້າຈີ່ປີນີ້ກໍເປັນປີໜຶ່ງທີ່ມີຄວາມສຳຄັນ ເພາະເປັນການເຮັດເຂົ້າຈີ່ໃຫຍ່ ຕິດພັນກັບການຈັດງານບຸນຊ່ວງເຮືອພາຍໃນບ້ານ ຍັງມີຄວາມຄຶກຄື້ນ ມ່ວນຊື່ນ. ຄະນະສົງພາຍໃນວັດໄດ້ຊີ້ນຳນຳພາຈັດງານບຸນດັ່ງກ່າວຂຶ້ນ ດ້ວຍຄວາມສະໝານສາມັກຄີ, ດ້ວຍຄວາມດີອົກດີໃຈ ແລະ ຄວາມພ້ອມພຽງຮຽງໜ້າຂອງອົກຕົນຍາດໂຍມ ເປັນເຈົ້າການເພື່ອສົມທົບທຶນກໍ່ສ້າງສາລາໂຮງທຳ ແລະ ບູລະນະປະຕິສັງຂອນວັດວາອາຮາມໃຫ້ຈະເລີນຮຸ່ງເຮືອງ. ໃນພິທີຄັ້ງນີ້ກໍໄດ້ມີການສະແດງສິລະປະຂອງນ້ອງນັກຮຽນຈາກໂຮງຮຽນປະຖົມ, ມັດທະຍົມ ແລະ ສະຫະພັນແມ່ຍິງບ້ານບຶງໄຊ ທີ່ສື່ໃຫ້ເຫັນເຖິງວິຖີຊີວິດມູນເຊື້ອ ວັດທະນະທຳອັນດີງາມຂອງຊາດຂອງທ້ອງຖິ່ນ, ປະກອບສ່ວນສຳຄັນໃນການອະນຸລັກຮັກສາ ແລະ ສືບທອດເສີມຂະຫຍາຍວັດທະນະທຳ, ທັງໄດ້ສ່ອງແສງໃຫ້ເຫັນເຖິງຄວາມສາມັກຄີອັນເປັນປຶກແຜ່ນ, ນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ ແລະ ເປັນການຖ່າຍທອດວັດທະນະທຳຈາກຮຸ່ນສູ່ຮຸ່ນ. ຈາກນັ້ນກໍໄດ້ມີພິທີແຫ່ເຂົ້າຈີ່ໃຫຍ່, ຂັນໝາກເບັງ, ດອກໄມ້, ທູບທຽນ ແລະ ຕົ້ນກາລະພຶກ, ປັດໄຈ ແລະ ເຂົ້າສູ່ພິທີທາງສາສະໜາ, ໄຫວ້ພະຮັບສິນ, ຟັງສູດປະລິຕະມຸງຄຸນ ແລະ ໃນຕອນເຊົ້າຂອງວັນທີ 13 ມີນາ 2026 ກໍໄດ້ມີການຖວາຍເຂົ້າຈີ່, ຕັກບາດຖວາຍສັງຄະທານຕາມ ເມື່ອເວົ້າເຖິງທຳມະຊາດທີ່ສວຍງາມ, ພູຜາຫີນປູນທີ່ງົດງາມ ແລະ ກິດຈະກຳທີ່ໜ້າຕື່ນເຕັ້ນໃນລາວ, ຫຼາຍຄົນຄົງຄິດເຖິງວັງວຽງ. ມື້ນີ້ ຂ້ອຍຈະພາທຸກຄົນໄປຮູ້ຈັກ ບໍລິສັດທ່ອງທ່ຽວວັນເດີຟູນລາວ ຈຳກັດຜູ້ດຽວ ທີ່ໃຫ້ບໍລິການຫຼາຍກິດຈະກຳການທ່ອງທ່ຽວ. ສຳລັບທ່ານຜູ້ທີ່ຮັກມັກການດື່ມກາເຟ, ນີ້ແມ່ນສິ່ງທີ່ທ່ານຕ້ອງການແນ່ນອນ. ທາງເຮົາຍັງມີຮ້ານກາເຟທີ່ໜ້າຮັກຫຼາຍ ແລະ ມີມຸມຖ່າຍຮູບງາມໆ, ນັ່ງພັກຜ່ອນ, ຈິບກາເຟ ແລະ ເພີດເພີນກັບທິວທັດທຳມະຊາດ. ຈາກມື້ທີ່ອິດເມື່ອຍກັບກິດຈະກຳ, ທ່ານສາມາດແວ່ມາຮັບປະທານອາຫານແຊບໆທີ່ຮ້ານອາຫານນີ້. ມີອາຫານລາວ, ໄທ ແລະ ອາຫານສາກົນ. ມີບັນຍາກາດດີຫຼາຍ, ມີທິວທັດທີ່ສວຍງາມ, ເໝາະສຳລັບການມາກັບໝູ່ເພື່ອນ, ຄອບຄົວ ຫຼື ກຸ່ມທ່ອງທ່ຽວ. ສະຖານທີ່ແຫ່ງນີ້ຍັງສາມາດຈັດງານຕ່າງໆໄດ້, ບໍ່ວ່າຈະເປັນງານລ້ຽງ, ງານຂອງບໍລິສັດ, ກິດຈະກຳສ້າງທີມ ຫຼື ງານສ້າງສັນ. ບັນຍາກາດທຳມະຊາດຈະເຮັດໃຫ້ງານຂອງທ່ານພິເສດ ແລະ ໜ້າຈົດຈຳ. ຜູ້ທີ່ມັກທຳມະຊາດບໍ່ຄວນພາດ, ສຳຫຼວດຄວາມງາມຂອງຖ້ຳນາງຟ້າ, ຖ້ຳທີ່ມີຫີນງອກຫີນຍ້ອຍທີ່ສວຍງາມ, ຄືກັບບາງສິ່ງບາງຢ່າງທີ່ອອກມາຈາກໂລກແຫ່ງຈິນຕະນາການ. ຈຸດເດັ່ນອີກອັນໜຶ່ງແມ່ນຖ້ຳນອນ, ບ່ອນທີ່ທ່ານສາມາດຂີ່ເຮືອກົງເບັງເຂົ້າໄປເພື່ອປະສົບການທີ່ໜ້າຕື່ນເຕັ້ນ. ນອກນີ້ຍັງມີກິດຈະກຳປະຈົນໄພສຳລັບຜູ້ທີ່ມັກຄວາມຕື່ນເຕັ້ນໃຫ້ເລືອກ, ເປັນຕົ້ນ ການຂີ່ຊິບລາຍຊົມທຳມະຊາດ, ຂີ່ເຮືອຄາຍັກລ່ອງໄປຕາມສາຍແມ່ນ້ຳຊອງ ແລະ ເພີດເພີນກັບທິວທັດພູຜາ. ທັງມ່ວນ, ປອດໄພ ແລະ ມີພະນັກງານທີ່ເປັນມືອາຊີບໄວ້ຄອຍບໍລິການ. ຫຼັງຈາກກິດຈະກຳທາງນ້ຳ ຫຼື ການປະຈົນໄພແລ້ວ, ທ່ານຢ່າກັງວົນກ່ຽວກັບຄວາມບໍ່ສະດວກສະບາຍ, ເພາະວ່າມີຫ້ອງນ້ຳຫ້ອງອາບນ້ຳທີ່ສະອາດ ແລະ ໄດ້ຮັບໃບຢັ້ງຢືນມາດຕະຖານອາຊຽນ. ນອກນີ້ຍັງມີສະອາບນ້ຳສຳລັບເດັກ, ຜູ້ໃຫຍ່ອີກດ້ວຍ. ຂະບວນການດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ມີນາ 2026 ທີ່ແຄມຂອງ ບ້ານສີຖານເໜືອ ເມືອງຈັນທະບູລີ, ນະຄອນຫຼວງຈັນ, ເຊິ່ງນຳພາໂດຍທ່ານ ກອງຟ້າ ພູມມະສັກ ປະທານບໍລິສັດຟ້າແຄມຂອງ ຈຳກັດ, ທັງເປັນສະມາຊິກຂອງສະມາຄົມຜູ້ສູງອາຍຸນະຄອນຫຼວງຈັນ. ເຂົ້າຮ່ວມມີປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ສຸມາລີ ທຳມະວົງ ເລຂາພັກເມືອງຈັນທະບູລີ ແລະ ທ່ານ ຈັນດີ ພົມມະບຸດ ຮອງປະທານສະມາຄົມຜູ້ສູງອາຍຸນະຄອນຫຼວງຈັນ, ພ້ອມດ້ວຍສະມາຊິກພາຍໃນສະມາຄົມເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານ ກອງຟ້າ ພູມມະສັກ ຕາງໜ້າຜູ້ຈັດກິດຈະກຳຍ່າງສຸຂະພາບ ຍັງໄດ້ຂຶ້ນຜ່ານປະຫວັດຂອງວັນແມ່ຍິງສາກົນ ແລະ ໄດ້ກ່າວມີຄຳເຫັນວ່າ, ພວກເຮົາສະມາຊິກສະມາຄົມຜູ້ສູງອາຍຸນະຄອນຫຼວງຈັນ ຫຼື ສອວ ເຫັນໄດ້ເຖິງຄວາມສຳຄັນຂອງວັນດັ່ງກ່າວ, ຈຶ່ງໄດ້ຈັດຂະບວນການຍ່າງເພື່ອສຸຂະພາບໃນຄັ້ງນີ້, ເພາະວ່ານອກຈາກເປັນການສ້າງຂະບວນການແລ້ວ, ຍັງໄດ້ສ່ອງແສງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີຂອງສະມາຊິກພາຍໃນສະມາຄົມ ແລະ ເປັນການຊົມເຊີຍວັນແມ່ຍິງສາກົນຄົບຮອບ 116 ປີ ໃຫ້ມີຄວາມເບີກບານມ່ວນຊື່ນ, ເປັນຂະບວນຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ. ສຳລັບການຍ່າງໃນຄັ້ງນີ້ ແມ່ນໄດ້ເລີ່ມຈາກເສັ້ນທາງແຄມຂອງບ້ານສີທ່າເໜືອ ທີ່ມີສາມພາກສ່ວນຮັບຜິດຊອບ, ໂດຍຍ່າງຕາມພາກເທິງພາກລຸ່ມ, ຊົມສວນດອກໄມ້ ແລະ ຕົວໜັງສື I Love Vientiane ລວມໄລຍະທາງຍາວ 2 ກິໂລແມັດ. ນອກນັ້ນຍັງໄດ້ມີກິດຈະກຳການແຂ່ງຂັນ ປົມດິນ, ຊິງລາງວັນ, ຟ້ອນລຳວົງສາມັກຄີຕື່ມອີກ. ມື້ນີ້ຂ້າພະເຈົ້າຊື່ ກອງຟ້າ ພູມມະສັກ ໃນນາມສະມາຊິກສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ ຊື່ຫຍໍ້ວ່າ ສອວ. ຕາມຄຳຮຽກຮ້ອງຂອງຄະນະຈຸເຮົາ ແລະ ໝູ່ຄູ່ ຢາກຂໍຈັດຍ່າງເພື່ອສຸຂະພາບ ເພື່ອສ້າງຄວາມຮັກແພງສາມັກຄີເພີ່ມອີກ ແລະ ເພື່ອຄຳນັບ ກໍຊົມເຊີຍວັນແມ່ຍິງສາກົນ ວັນທີ 8 ເດືອນ 3 2026 ຄົບຮອບ 116 ປີຜ່ານມານີ້ ພວກເຮົານີ້ກໍໄດ້ເຕົ້າໂຮມກັນປະມານ 70 ກວ່າທ່ານ ຈາກຫຼາຍການຈັດຕັ້ງ ຈາກເມືອງຈັນທະບູລີ, ຈາກເມືອງສີໂຄດ, ຈາກນະຄອນຫຼວງ, ຈາກສູນກາງແມ່ຍິງ ແລະ ຈາກທ່ານ ສສ ກໍມີມາຮ່ວມກັນເພື່ອສ້າງບັນຍາກາດ. ໃນນີ້ແຫຼະ ນອກຈາກຫັ້ນແລ້ວ ຈຸເຮົາກໍຈະເຫັນວ່າເຮົາໄດ້ພາກັນຍ່າງປະມານເກືອບ 2,000 ກວ່າແມັດ ທັງເທິງ ແລະ ກໍທັງລຸ່ມ ຈະມີການພັດທະນາ ແລະ ເຂດທີ່ພັດທະນາ ເຂດຮ່ວມບ້ານ ແລະ ເຂດອື່ນ ເພື່ອໃຫ້ເຫັນວ່າຄວນຈະພັດທະນາແບບໃດ ໃຫ້ແຄມຂອງເມືອງວຽງຈັນ ໃຫ້ສົມກັບເປັນເມືອງຫຼວງແຫ່ງປະເທດລາວ ແລະ ກໍເມືອງທີ່ໜ້າຢູ່ໜ້າທ່ຽວ. ຂ້າພະເຈົ້າໃນຈິດໃຈຊັ້ນ ແລະ ກໍຢາກສະເໜີວ່າເຮັດຈັ່ງໃດວ່າເຮົາຈະໃຫ້ແຄມຂອງເຮົາງາມຂຶ້ນຕົວນີ້ ສົມຊື່ວ່າເຂົາເຈົ້າຄາດຄະເນວ່າ ເມືອງຫຼວງແຫ່ງແມ່ນ້ຳຂອງໜຶ່ງດຽວໃນໂລກ ຄືນະຄອນຫຼວງວຽງຈັນ ແລະ ຈຸເຮົາຕ້ອງເປັນເຈົ້າການນຳກັນເບິດສູ່ຄົນ. ອັນນີ້ມື້ນີ້ກໍຈິດປະສົງອັນໜຶ່ງທີ່ວ່າເຊີນບັນດາທ່ານນີ້ມາຍ່າງດ້ວຍຄວາມສະໝັກໃຈ ກໍລະມີຫຼາຍທ່ານ ທັງທ່ານການນຳພັກ ແລະ ລັດ ປັດຈຸບັນ ແລະ ໃນອະດີດນັ້ນລະທ່ານ. ນັ້ນລະ ເຮົາຊິຍ່າງກັນປະມານ 1 ຊົ່ວໂມງ ນອກຈາກຍ່າງປະມານ 1 ຊົ່ວໂມງນີ້ລະ ນອກຈາກຍ່າງແລ້ວ ເຮົາກໍມີການທົດສອບກິລາກຳລັງແຮງ ໄປປ້ຳດິນ ແລະ ໃນຫັ້ນກໍຊິມີການ ຫຼັງຈາກແລ້ວກໍຊິມີການເປົ່າທຽນໝາກພ້າວ ເພື່ອອວຍພອນວັນເກີດເບິດທຸກຄົນ ໃຫ້ອາຍຸໝັ້ນຍືນ ໝັ້ນຍືນຮອດ 100 ປີພຸ້ນລະ ຢູ່ພັດທະນາບ້ານເຮົາ ແລ້ວກໍຊິມີການຟ້ອນລຳວົງ ລຳວົງລາວ ລຳວົງມົນລະດົກເຮົານີ້ ທີ່ວ່າເຮົາຄວນຮັກສາ ແລະ ຊົມເຊີຍນຳກັນ ໃຫ້ເປັນວັດທະນະທຳທີ່ສາມາດສັງຄົມມັນສືບຕໍ່ພັດທະນາຕໍ່ໄປໄດ້ ນັ້ນແຫຼະ. ໃນຕອນທ້າຍ ທ່ານ ກອງຟ້າ ພູມມະສັກ ຍັງໄດ້ອວຍພອນໃຫ້ເອື້ອຍນ້ອງແມ່ຍິງທຸກຄົນ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກ ແລະ ປະສົບຄວາມສຳເລັດໃນໜ້າທີ່ການງານ ກໍຄືການໃຊ້ຊີວິດ. ເດືອນ. ໃນຕອນເຊົ້າຂອງວັນທີ 10 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີພິທີເປີດບໍລິການແລ່ນລົດເມດ່ວນ BRT ຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ຄຳສະຫວັນ ໂຄດໄຊ ກຳມະການພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ທ່ານນາງ ອຳໄພວອນ ແກ້ວປະດິດ ຮອງຫົວໜ້າກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ມີຕາງໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ກ່າວວ່າ ລະບົບລົດເມດ່ວນ BRT ຢູ່ນະຄອນຫຼວງວຽງຈັນ ໄດ້ຮັບການອອກແບບລະດັບສາກົນ, ຈຸດປະສົງເພື່ອຍົກລະດັບຄຸນນະພາບລະບົບຂົນສົ່ງສາທາລະນະ, ແນໃສ່ແກ້ໄຂບັນຫາການສັນຈອນແອອັດ, ອຸບັດຕິເຫດຕາມທ້ອງຖະໜົນ, ທັງເປັນການສົ່ງເສີມສະພາບແວດລ້ອມຕົວເມືອງຢູ່ນະຄອນຫຼວງວຽງຈັນ ເພື່ອຮັບປະກັນການບໍລິການເຕັມຮູບແບບໃນມໍ່ໆນີ້. ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງເປັນເອກະພາບສູງເປີດບໍລິການແລ່ນທົດລອງລົດເມດ່ວນ BRT ແບບບໍ່ເກັບເງິນ ເປັນເວລາ 2 ເດືອນ ນັບແຕ່ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026. ສຳລັບເວລາການໃຫ້ບໍລິການວັນຈັນຫາວັນອາທິດ ເລີ່ມແຕ່ເວລາ 6 ໂມງ 00 ນາທີ ຫາເວລາ 22 ໂມງ 00 ນາທີ ໃນຊົ່ວໂມງຮີບດ່ວນຕອນເຊົ້າ ເວລາ 6 ໂມງ 00 ນາທີ ຫາ 9 ໂມງ 00 ນາທີ, ຕອນແລງເວລາ 16 ໂມງ ຫາ 18 ໂມງ 00 ນາທີ. ໃນນັ້ນ, ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານແຕ່ລະສະຖານີ ແມ່ນລະຫວ່າງ 6 ຫາ 7 ນາທີ. ແລະ ໃນຊົ່ວໂມງປົກກະຕິ, ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ, ໂດຍຜູ້ໃຫ້ບໍລິການແມ່ນລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ບໍລິສັດເພັດອະລຸນຂົນສົ່ງສິນຄ້າໂດຍສານທັງພາຍໃນ ແລະ ຕ່າງປະເທດຈຳກັດ. ສ່ວນສາຍທາງ ແລະ ຈຸດສະຖານີແມ່ນເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ຫຼື ມະຫາວິທະຍາໄລແຫ່ງຊາດ, ເຮືອນພັກຊີເກມ, ຊາງຄູ, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜາຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ໂດຍຈະແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ກ່ຽວກັບຂໍ້ຫ້າມ ແລະ ຂໍ້ຍົກເວັ້ນການນຳໃຊ້ເລນສະເພາະລົດເມ BRT ໃນຊ່ວງເວລາລົດເມດ່ວນ BRT ໃຫ້ບໍລິການ, ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຂໍ້ຍົກເວັ້ນສຳລັບຍານພາຫະນະທີ່ສາມາດເຂົ້າແລ່ນ ຫຼື ນຳໃຊ້ເລນສະເພາະລົດເມ BRT ປະກອບມີ ລົດສຸກເສີນ, ໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນທາງລັດຖະການ ທີ່ມີລົດຕຳຫຼວດຈະລາຈອນນຳທາງ ແລະ ລົດຂະບວນທາງການອື່ນໆ ທີ່ໄດ້ຖືກຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ ໄດ້ຮັບຮອງເປັນແຕ່ລະກໍລະນີສະເພາະໃນໄລຍະເວລາທີ່ແນ່ນອນ. ອະນຸຍາດໃຫ້ຜູ້ຂັບຂີ່ພາຫະນະປະເພດອື່ນໆທີ່ຈຳເປັນ ນຳໃຊ້ເລນລົດ BRT ໃນຊ່ວງເວລາ 22 ໂມງ 1 ນາທີ ຫາ 5 ໂມງ 59 ນາທີ. ຕ້ອງໃຫ້ຮັບປະກັນຄວາມປອດໄພ ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10 ສ່ວນຮ້ອຍຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ເພື່ອເຮັດໃຫ້ປະຊາຊົນຊາວນະຄອນຫຼວງວຽງຈັນ, ໂດຍສະເພາະແມ່ນຄູອາຈານ ແລະ ນັກຮຽນໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ຄວາມໝາຍຄວາມສຳຄັນ ແລະ ຜົນປະໂຫຍດທີ່ຈະໄດ້ຮັບໃນການນຳໃຊ້ລົດເມ BRT, ຮັບຮູ້ເຖິງແນວທາງນະໂຍບາຍຂອງພາກລັດໃນການສ້າງສາ ແລະ ພັດທະນາປະເທດຊາດ ໃຫ້ທ່ວງທັນກັບສະພາບການໃນຍຸກປັດຈຸບັນ, ແນໃສ່ແກ້ໄຂບັນຫາການສັນຈອນແອອັດ ໂດຍການຫັນມາໃຊ້ລົດເມດ່ວນ BRT ໃນການເດີນທາງ. ມາໃນວັນທີ 11 ມີນາ 2026 ຄະນະໂຄສະນາອົບຮົມຮ່ວມກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈຶ່ງໄດ້ສືບຕໍ່ລົງໂຄສະນາເຜີຍແຜ່ຄວາມຮັບຮູ້ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງ BRT ໃຫ້ແກ່ຄູອາຈານ ແລະ ນັກຮຽນຢູ່ໂຮງຮຽນ ມສ ສາທິດ ໂດຍການເຂົ້າຮ່ວມຂອງທ່ານນາງ ພອນສີ ອໍລະອິນ ຜູ້ອຳນວຍການໂຮງຮຽນ ມສ ສາທິດ ພ້ອມດ້ວຍຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT, ຄູອາຈານ, ນັກຮຽນເຂົ້າຮ່ວມ. ທ່ານ ວິລັດ ບຸນວັງທອງ ຕາງໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT ໄດ້ຍົກໃຫ້ເຫັນຄວາມສຳຄັນຂອງໂຄງການດັ່ງກ່າວ, ເຊິ່ງໂຄງການລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມມີລາຄາໂດຍສານຕ່ຳ ໂດຍລາຄາເລີ່ມຕົ້ນ 7,000 ກີບຕໍ່ຖ້ຽວ, ປະກອບມີຊ່ອງຈະລາຈອນສະເພາະ ສຳລັບລົດເມດ່ວນ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ພາຍຫຼັງໂຄງການສຳເລັດ, ຈະສາມາດແກ້ໄຂສະພາບການຈະລາຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ, ລົດເມ BRT ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງແຄມທາງໃຫ້ສວຍງາມ. ພ້ອມນີ້ການໃຊ້ບໍລິການລົດເມ BRT ຍັງຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນນັກສຶກສາ ໃນໄລຍະທີ່ນ້ຳມັນມີລາຄາສູງຕື່ມອີກ. ໂອກາດນີ້ ພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ກໍໄດ້ເຜີຍແຜ່ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດການສັນຈອນເກົ້າເສັ້ນທາງໃນນະຄອນຫຼວງວຽງຈັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືນັກຮຽນ ໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມເສັ້ນທາງ ປັບປ່ຽນໃໝ່ ແລະ ຖືກຕາມກົດລະບຽບຈະລາຈອນ, ຫຼີກລ່ຽງການເກີດອຸບັດຕິເຫດ. ນອກນີ້, ໃນພິທີຜູ້ເຂົ້າຮ່ວມ ຮ່ວມ ແລະ ຄະນະຮັບຜິດຊອບກໍໄດ້ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນກ່ຽວກັບໂຄງການລົດເມ BRT. ພ້ອມນີ້ຍັງມີກິດຈະກຳຖາມຕອບກ່ຽວກັບໂຄງການລົດເມ BRT ສຳລັບນ້ອງນັກຮຽນ ແລະ ຜູ້ເຂົ້າຮ່ວມອີກດ້ວຍ. ໃນຕົ້ນເດືອນທີ່ຜ່ານມາ, ອົງການປົກຄອງນະຄອນຫຼວງວຽງຈັນໄດ້ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ຫາລືການແກ້ໄຂບັນຫານ້ຳປະປາທີ່ບໍ່ພຽງພໍຕາມຄວາມຕ້ອງການຂອງສັງຄົມໃນຕົວເມືອງ ແລະ ຊານເມືອງທົ່ວນະຄອນຫຼວງວຽງຈັນ ໃຫ້ໄດ້ຮັບການແກ້ໄຂໃຫ້ປະຊາຊົນໄດ້ຊົມໃຊ້ຢ່າງທົ່ວເຖິງ. ເຊິ່ງໃນກອງປະຊຸມກໍໄດ້ມີການປະກອບຄຳຄິດຄຳເຫັນ ເພື່ອຊອກຫາວິທີທາງແກ້ໄຂໃຫ້ທັນກັບສະພາບຕົວຈິງ ເພື່ອເຮັດໃຫ້ຫາງສຽງຈົ່ມວ່າຂອງສັງຄົມໝົດໄປ ແລະ ເຮັດໃຫ້ຕົວເມືອງນະຄອນຫຼວງວຽງຈັນມີການພັດທະນາ. ໂດຍໄດ້ວາງແຜນແກ້ໄຂຈຸດສຸມໄລຍະສັ້ນ ແລະ ໄລຍະຍາວໃນນີ້. ແຜນວຽກຈຸດສຸມໄລຍະສັ້ນມີຄື: ໜຶ່ງ, ສູ້ຊົນຮັກສາກຳລັງການຜະລິດໃຫ້ຜູ້ຜະລິດສູງສຸດເຕັມອັດຕາ, ບໍ່ໃຫ້ຫຼຸດ 374,000 ແມັດກ້ອນຕໍ່ວັນ. ສອງ, ປັບຕູມນ້ຳເຂດທີ່ມີແຮງດັນສູງ ເພື່ອປັບນ້ຳຕາມລະບົບສາຍທໍ່ເຂົ້າມາສູ່ເຂດທີ່ນ້ຳປະປາບໍ່ພຽງພໍໃນຕົວເມືອງ. ສາມ, ຍົກສູງຄວາມອາດສາມາດໜ່ວຍງານສ້ອມແປງ ເພື່ອສ້ອມແປງນ້ຳແຕກນ້ຳຮົ່ວ ໃຫ້ສ້ອມແປງໄວ, ໃຫ້ສຳເລັດພາຍໃນ 24 ຊົ່ວໂມງຫຼັງຈາກໄດ້ຮັບແຈ້ງຂໍ້ມູນ. ສີ່, ໃຫ້ຄົ້ນຄວ້າ ແລະ ກຳນົດການບໍລິການນ້ຳປະປາທາງລົດຈາກພາກສ່ວນເອກະຊົນ. ຫ້າ, ປະສານສົມທົບກັບລັດວິສາຫະກິດໄຟຟ້ານະຄອນຫຼວງວຽງຈັນ, ຮັບປະກັນການສະໜອງກະແສໄຟຟ້າໃຫ້ມີແຮງດັນປົກກະຕິ ແລະ ບໍ່ໃຫ້ຕົກ, ບໍ່ໃຫ້ຂາດ. ຫົກ, ເລັ່ງຂະຫຍາຍກໍ່ສ້າງໂຮງງານຜະລິດນ້ຳສອງຈຸດຢູ່ບ້ານທາດຂາວ, ເມືອງສີສັດຕະນາກ, ກຳລັງການຜະລິດລວມ 20,000 ແມັດກ້ອນຕໍ່ວັນ, ປັດຈຸບັນສຳເລັດແລ້ວ 95% ແລະ ໂຮງງານຜະລິດນ້ຳປະປາດ່ານຊ້າງ ກຳລັງການຜະລິດ 20,000 ແມັດກ້ອນຕໍ່ວັນ, ປັດຈຸບັນກຳລັງກໍ່ສ້າງ, ແຜນການຈະສຳເລັດໃນທ້າຍປີ 2026. ເຈັດ, ເລັ່ງກໍ່ສ້າງຂະຫຍາຍລະບົບທໍ່ນ້ຳປະປາ ເພື່ອສົ່ງນ້ຳຈາກໂຮງງານຜະລິດນ້ຳປະປາບ້ານຍາຜາ ເມືອງສີໂຄດຕະບອງ ຫາເຂດຫ້ວຍຫົງ ໜອງທາ ແລະ ໂຮງງານຜະລິດນ້ຳປະປາທາດຂາວ ເມືອງສີສັດຕະນາກ ຫາເຂດວຽງຈັນເຊັນເຕີ ດົງປະລານ. ສ່ວນແຜນວຽກຈຸດສຸມໄລຍະຍາວ ແມ່ນວຽກຂະຫຍາຍກຳລັງການຜະລິດໂຮງງານນ້ຳປະປາ. ໃນນີ້ໂຄງການທີ່ກຳລັງກໍ່ສ້າງໃນປັດຈຸບັນ ມີທັງໝົດສາມແຫ່ງຄື ໂຮງງານຈິໄນໂມ ເງິນກູ້ຢືມດອກເບ້ຍຕ່ຳຂອງລັດຖະບານຍີ່ປຸ່ນ, ໂຮງງານນ້ຳປະປາບ້ານທາດຂາວຂ້າງໂຮງແຮມແລນມາກ ຮູບແບບ BOT, ໂຮງງານບ້ານດ່ານຊ້າງ ຮູບແບບ BOO. ທ່ານຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ປັດຈຸບັນທົ່ວນະຄອນຫຼວງວຽງຈັນມີໂຮງງານຜະລິດນ້ຳປະປາຈຳນວນແປດແຫ່ງ, ສາມາດຜະລິດນ້ຳປະປາສະໜອງໄດ້ 374,000 ແມັດກ້ອນຕໍ່ວັນ. ໃນນັ້ນມີໂຮງງານຈິໄນໂມ, ເກົາລຽວ, ດົງໝາກຄາຍ, ດົງບັງ, ທ່າເດື່ອ, ແສນດິນ, ຍາຜາ ແລະ ໂຮງງານນາບົງ. ສຳລັບຄວາມອາດສາມາດຜະລິດນ້ຳຕົວຈິງໃນປັດຈຸບັນ ແມ່ນອາດເພີ່ມ ຫຼື ຫຼຸດກຳລັງການຜະລິດບວກລົບ 10% ຂອງກຳລັງການຜະລິດ ຂຶ້ນກັບສະພາບແຫຼ່ງນ້ຳທຳມະຊາດ ແລະ ການສະໜອງໄຟຟ້າຈາກລັດວິສາຫະກິດໄຟຟ້າລາວ. ນອກຈາກນີ້ຍັງມີໂຮງງານຜະລິດນ້ຳປະປາຂະໜາດນ້ອຍຢູ່ເມືອງສັງທອງ ແລະ ເມືອງປາກງື່ມ, ເຊິ່ງທັງສອງເມືອງແມ່ນຜະລິດນ້ຳ ແລະ ໃຫ້ບໍລິການສະເພາະໃນເມືອງຂອງຕົນ, ເນື່ອງຈາກລະບົບສາຍທໍ່ຂອງທັງສອງເມືອງແມ່ນບໍ່ໄດ້ເຊື່ອມຕໍ່ກັບລະບົບສາຍຂອງທໍ່ອີກເຈັດເມືອງໃນນະຄອນຫຼວງວຽງຈັນ. ໃນນີ້ໂຮງງານນ້ຳປະປາສາຂາເມືອງສັງທອງມີຫົກໂຮງງານ, ກຳລັງການຜະລິດ 2,610 ແມັດກ້ອນຕໍ່ມື້ ຄືໂຮງງານໂຄກແຫ່, ໂຄກເພີງ, ເພຍລາດ, ໂຮງງານແກ້ງໝໍ້, ສຳພັນນາ, ບ້ານໃຫຍ່ນາຈະເລີນ ແລະ ໂຮງງານບ້ານຊໍ້. ສຳລັບໂຮງງານສາຂາເມືອງປາກງື່ມມີສີ່ໂຮງງານ, ກຳລັງການຜະລິດ 2,300 ແມັດກ້ອນຕໍ່ວັນ ຄື ໂຮງງານນາລ້ອງ, ດອນໄຮ, ນາທາມ ແລະ ໂຮງງານບໍ່ເຫຼັກ. ໃນປີ 2025 ທົ່ວນະຄອນຫຼວງວຽງຈັນມີການຊົມໃຊ້ນ້ຳປະປາ 93 ລ້ານ 4 ແສນກວ່າແມັດກ້ອນຕໍ່ປີ, ຖືວ່າເພີ່ມຂຶ້ນ 5% ເມື່ອທຽບໃສ່ປີ 2024. ປັດຈຸບັນລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ມີຄວາມຍາວສາຍທໍ່ສົ່ງທັງໝົດ 4.6 ລ້ານແມັດ, ແບ່ງອອກເປັນສາມປະເພດຄື ທໍ່ສົ່ງ, ທໍ່ແຈກຈ່າຍ ແລະ ທໍ່ບໍລິການ. ປີ. ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແມ່ນເປັນວັດແຫ່ງໜຶ່ງທີ່ນຳພາປະຊາຊົນຊາວບ້ານ ແລະ ຊາວພຸດ ຈັດງານບຸນພະເວດຂຶ້ນທຸກໆປີ ທີ່ນຳພາໂດຍພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດ ຮ່ວມກັບອຳນາດການປົກຄອງບ້ານ, ເຊິ່ງປີນີ້ກໍເຊັ່ນດຽວກັນ ໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາ 7 ມີນາ 2026 ທີ່ໄດ້ນຳພາຊາວພຸດເຮັດພິທີກຳຕ່າງໆ ຕາມປະເພນີທີ່ສືບທອດກັນມາ ເຊັ່ນ ພິທີແຫ່ອັນເຊີນອຸປະຄຸດ ເພື່ອໃຫ້ມາປົກປັກຮັກສາງານບຸນໃຫ້ສຳເລັດ ແລະ ທັງນຳພາປະຊາຊົນແຕ່ງກາຍນຸ່ງຖືແບບເອກະລັກຂອງບັນດາເຜົ່າ ຮ່ວມແຫ່ພະເວດເຂົ້າເມືອງ ທີ່ເຕັມໄປດ້ວຍບັນຍາກາດຄຶກຄື້ນ ພ້ອມພິທີສູດປະລິຕະມົງຄຸນ, ຟັງເທດມາໄລໝື່ນມາໄລແສນ. ຕໍ່ມາໃນວັນທີ 7 ມີນາ ກໍໄດ້ມີພິທີແຫ່ເຂົ້າພັນກ້ອນແຕ່ເຊົ້າມືດ ແລະ ພິທີຕັກບາດຖວາຍທານ ພ້ອມທັງຮັບຟັງເທດສັງກາດ ແລະ ຟັງເທດພະເວດຕະຫຼອດທັງວັນ ທີ່ເຫັນໄດ້ເຖິງຄວາມສາມັກຄີຂອງປະຊາຊົນທີ່ມາຮ່ວມງານໄດ້ພ້ອມພຽງກັນເຕົ້າໂຮມ ແລະ ຮ່ວມທຸກກິດຈະກຳຢ່າງຄຶກຄື້ນມ່ວນຊື່ນ. ເອົາ ກ່ອນອື່ນກໍຂໍນັບຖືບັນດາທ່ານມະຫາສະຫາຍທີ່ເຂົ້າມາຮ່ວມບຸນນີ້ເນາະ. ແຕ່ບຸນປີນີ້ເປັນບຸນພະເວດຂອງບ້ານໂຊກຄຳ. ບ້ານໂຊກຄຳນີ້ມີສອງວັດ, ແຕ່ວັດທີໜຶ່ງທີ່ເປັນວັດໃນບ້ານ, ວັດນີ້ເປັນວັດທົ່ງ. ແຕ່ເກີດບຸນຂຶ້ນມາກໍຍ້ອນພໍ່ແມ່ປະຊາຊົນ ແລະ ອຳນາດການປົກຄອງບ້ານ ຜູ້ທີ່ວ່າພ້ອມພຽງ ພຽງໜ້າທີ່ວ່າສ້າງບຸນຂຶ້ນມາຫັ້ນນະ. ບຸນນີ້ທີ່ວ່າມີຢູ່ຫຼາຍວັດ ຄືມີຢູ່ທີ່ວ່ານິມົນຫຼາຍວັດທີ່ມາສູດມາເທດເນາະ, ມີຢູ່ຈຳນວນຫ້າວັດ ຫ້າບ້ານ. ເບິ່ງບັນຍາກາດຂອງການເຮັດບຸນໃນມື້ນີ້ ທີ່ວ່າກໍມີຄວາມໝາຍຄວາມສຳຄັນ ເປັນບຸນປະເພນີຂອງບ້ານພວກເຮົາແຫຼະ ແລ້ວກໍມີຄວາມສາມັກຄີ ທັງຄວາມສາມັກຄີທີ່ວ່າຫຼາຍໆ ກໍມີຂະບວນການປົດພື້ນ ທີ່ວ່າຫວນຄືນອະດີດ ທີ່ວ່າຄືເປັນຊ້າງເປັນມ້າວ່າຊີ້ ເປັນລືສີນັ້ນ ຖືວ່າພະເວດຕ່າງໆ ຖືວ່າມີຄົບເນາະ. ແລະ ສຸດທ້າຍນີ້ກໍຂ້າພະເຈົ້າຂໍອວຍໄຊພອນພໍ່ແມ່ປະຊາຊົນ ແລະ ການນຳພັກລັດ ທີ່ວ່າຊຸກຍູ້ ແລະ ອຸ້ມຊູຍູ້ໜູນໃຫ້ ຖືວ່າປະຊາຊົນຢູ່ບ້ານພວກເຮົານີ້ມີຄວາມທີ່ວ່ານັບຖືຮີດຄອງປະເພນີ ແລະ ກໍມີຄວາມສາມັກຄີ ແລະ ກໍຖືບຸນຮີດຄອງປະເພນີຖືວ່າເປັນອັນສຳຄັນຂອງບ້ານເຮົາ ກໍບໍ່ປະລະ ແລະ ກໍພາກັນຮ່ວມຈິດຮ່ວມໃຈສ້າງຂຶ້ນ. ແລະ ການຕົບແຕ່ງວັດນີ້ກໍມີພໍ່ແມ່ປະຊາຊົນ ແລະ ພາກສ່ວນທີ່ວ່າກ່ຽວຂ້ອງ ແລະ ແຕ່ລະບ້ານແຕ່ນັ້ນກໍທີ່ມີການຮ່ວມໄມ້ຮ່ວມມືເນາະ ທີ່ມາຕົບແຕ່ງບ້ານໃຫ້ມັນ ວັດວາອາຮາມໃຫ້ມັນເປັນຮີດຄອງປະເພນີອັນເດີມ ດັ້ງເດີມ. ໂອກາດນີ້ ພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດວ່າ ບຸນພະເວດ ຫຼື ບຸນມະຫາຊາດ ແມ່ນຖືເປັນປາງບຸນໃຫຍ່ຂອງຊາດລາວເຮົາ ທີ່ເຄີຍປະຕິບັດກັນມາແຕ່ດົນນານ ຈົນກາຍມາເປັນຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ເຊິ່ງຈັດຂຶ້ນໃນເດືອນທີ 3 ຫຼື 4 ຕາມຮີດຄອງປະເພນີ, ຮີດ 12 ຄອງ 14 ມີເລື່ອງລາວ ຫຼື ປະຫວັດຄວາມເປັນມາຕາມຄວາມເຊື່ອ ກ່ຽວກັບການສ້າງບາລະມີຂອງພະພຸດທະເຈົ້າໃນຊາດສຸດທ້າຍຂອງເພິ່ນ ກ່ອນຈະເປັນພະໂພທິສັດ, ເຊິ່ງຖືເປັນວັນນະຄະດີຊັ້ນຍອດຂອງລາວເຮົາ, ເປັນປິດສະໜາທຳທີ່ສັ່ງສອນສັງຄົມໃຫ້ຮູ້ເຖິງບາບບຸນຄຸນໂທດ, ຈຳແນກໄດ້ອັນຜິດອັນຖືກ, ສອນສັງຄົມໃຫ້ຮູ້ຈັກການເສຍສະຫຼະແບ່ງປັນ, ການເສີມສ້າງຄວາມສາມັກຄີຮັກແພງ ເປັນອັນໜຶ່ງອັນດຽວກັນ, ຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນສ້າງສາພັດທະນາປະເທດຊາດ ແລະ ພຸດທະສາສະໜາໃຫ້ຮຸ່ງເຮືອງໄປພ້ອມໆກັນ. ເຊິ່ງກິດຈະກຳຫຼັກໆໄດ້ແກ່ການເຊີນພະອຸປະຄຸດ, ການແຫ່ພະເວດເຂົ້າເມືອງ, ແຫ່ເຂົ້າພັນກ້ອນ, ການຟັງເທດສະໜາເລື່ອງພະເວດ, ພາຍໃນງານຍັງມີການຄົບງັນ ແລະ ສະແດງສິລະປະວັນນະຄະດີ. ບຸນພະເວດເປັນບຸນປາງໜຶ່ງໃນຮີດ 12 ຂອງເຮົາ. ໂດຍສະເພາະບຸນພະເວດນັ້ນຈະເນັ້ນການເທດ 13 ກັນ ເພື່ອສາທະຍາຍເລື່ອງລາວຂອງພະເວດສັນດອນທີ່ບຳເພັນບຸນກຸສົນ, ໂດຍສະເພາະການໃຫ້ທານ. ພະເວດສັນດອນບົ່ງບອກບົດບາດຄວາມສຳຄັນໃນສັງຄົມລາວ, ໂດຍສະເພາະຜູ້ເປັນພະເວດສັນດອນກໍດີ, ຜູ້ເປັນນາງມາທີກໍດີ ແລະ ພະຍາສີຊົນໄຊ ນາງຜຸດສະດີກໍດີ, ບໍ່ຕະຫຼອດຮອດລູກຫຼານຍາດຕິພີ່ນ້ອງຂອງເພິ່ນ ແລະ ບໍລິວານຂອງເພິ່ນນັ້ນ ບົ່ງບອກການພັດທະນາທາງປະເທດຊາດບ້ານເມືອງ, ໂດຍສະເພາະການພັດທະນາທາງດ້ານສັງຄົມນັ້ນ ຕ້ອງອາໄສຜູ້ທີ່ມີຄຸນນະທຳ, ມີຈະລິຍະທຳທີ່ງົດງາມ ຄືດັ່ງພະເວດສັນດອນ, ບໍ່ຖືເອົາຂອງລວມ, ຖືເອົາຜົນປະໂຫຍດສ່ວນລວມເປັນໃຫຍ່ ຫຼືວ່າຖືເອົາວຽກຫຼັກວຽກຫຼວງໃນສຳຄັນໃນການພັດທະນາບ້ານເມືອງ, ຄືດັ່ງກັບພະເວດເຫັນຄົນທຸກຍາກລຳບາກ, ເຫັນໄພ່ຟ້າລາສະດອນທີ່ດຳເນີນຊີວິດຂັດສົນນັ້ນ, ພະເວດສັນດອນຈະມີແນວທາງປະຕິບັດຄືການໃຫ້ທານ, ບໍລິຈາກຊ່ວຍເຫຼືອສັງຄົມເຫຼົ່ານັ້ນໃຫ້ຄົນອື່ນເຖິງຄວາມສຸກຄວາມຈະເລີນ. ແລະ ສຳຄັນທີ່ສຸດ, ພະເວດສັນດອນຕ້ອງມີຄຸນນະທຳ ຫຼືວ່າມີສິນຫ້າເປັນປົກກະຕິ, ໂດຍສະເພາະເພິ່ນອອກເດີນດົງເດີນປ່າໄປບຳເພັນບຸນກຸສົນນັ້ນ ຮັກສາສິນຫ້າສິນແປດ, ບໍ່ຂ້າສັດຕັດຊີວິດ ຫຼືວ່າບໍ່ທຳລາຍອາຄາດບາດໝາງຊຶ່ງກັນແລະກັນ. ແລະ ສຳຄັນທີ່ສຸດ, ການເປັນມະນຸດໃນໂລກນີ້ ເຮົາຕ້ອງຮູ້ຈັກອະໄພຊ່ວຍເຫຼືອຊຶ່ງກັນແລະກັນ, ໂດຍສະເພາະການອະໄພຍະທານນີ້ ບໍ່ມີການເສຍວັດຖຸເຂົ້າຂອງ, ບໍ່ມີການເສຍວັດຖຸເງິນຄຳຕ່າງໆ. ດັ່ງນັ້ນ ພະສົງສາມະເນນຈຶ່ງເອົາໃບລານ ຫຼືວ່າເອົາຄາຖາພະເວດມາເທດ ພັນພະຄາຖາ ເພື່ອໃຫ້ອອກຕົນຍາດໂຍມໄດ້ຮັບຮູ້ ແລະ ຮັບຊາບ. ນອກຈາກນັ້ນ ການເຮັດບຸນພະເວດຍັງສຳຄັນວ່າ ການແຕ່ງຮີດຄອງປະເພນີ, ການປະດັບປະດາຕົກແຕ່ງເອ້ຢອກ ນັ້ນເປັນບົດບາດສຳຄັນ ການອະນຸລັກຮັກສາປະເພນີວັດທະນະທຳຂອງລາວເຮົາ. ເຮົາຈະເຫັນນຳກັນວ່າບຸນພະເວດນັ້ນຈະເຫັນຕາພາມ, ການແຫ່ນາງມະທີ, ການແຫ່ພະເວດເຂົ້າເມືອງນັ້ນ, ການນຸ່ງຖືປະເພນີວັດທະນະທຳລາວນັ້ນເປັນອະນຸລັກວັດທະນະທຳລາວໄປໃນຕົວ. ດັ່ງນັ້ນ ອາດຕະມາໃນນາມຄະນະສົງ ກໍຂໍໂມທະນາສ່ວນບຸນກຸສົນບຸນພະເວດວັດໃໝ່ສົກຄຳ ຈັດຂຶ້ນທຸກໆປີ. ໃນປີນີ້ ເຮົາກໍໄດ້ກຳນົດວັນເວລາ ແລະ ໄດ້ນິມົນຄູບາອາຈານມາສາທະຍາຍສູດ ຫຼືວ່າເທດແຫຼ່ ເປັນກັນເປັນກັນໄປເຖິງ 13 ກັນ, ໂດຍສະເພາະກັນຕັ້ງແຕ່ທັດສະພອນ ຫິມະພານ ທະນະຂັນ ວັນນະພະເວດ ເຖິງກັນນະຄອນຕອນທ້າຍ. ອາດຕະມາຂໍນ້ອມເອົາສິ່ງສັກສິດທັງຫຼາຍ ມົນຄາຖາພັນ ຈົ່ງບັນດົນບັນດານປະທານພອນ ໃຫ້ແກ່ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ ຕະຫຼອດຮອດການນຳພັກລັດ, ຜູ້ນຳພັກລັດກໍດີ, ພະນັກງານທະຫານຕຳຫຼວດກໍດີ, ຂໍໃຫ້ມີຄວາມສຸກກາຍສະບາຍໃຈ, ປາສະຈາກເຄາະເຂັນເວນຮ້າຍອັນຕະລາຍທັງປວງ, ຂໍໃຫ້ໂຊກໃຫ້ໄຊ, ຂໍໃຫ້ຄ້ຳໃຫ້ຄູນ, ຂໍໃຫ້ຢູ່ດີມີແຮງ. ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດກ່ຽວກັບຜົນງານການເຄື່ອນໄຫວທີ່ພົ້ນເດັ່ນໃນປີ 2025 ຜ່ານມາ ທີ່ສາມາດຈັດຕັ້ງປະຕິບັດໄດ້, ເຊິ່ງໄດ້ເນັ້ນໜັກເຖິງບົດບາດສຳຄັນຂອງແມ່ຍິງ ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ, ການພັດທະນາແມ່ຍິງ, ການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ການສ້າງອາຊີບເພື່ອແກ້ໄຂຄວາມທຸກຍາກ ແລະ ການມີສ່ວນຮ່ວມໃນວັນສຳຄັນຕ່າງໆຂອງພັກຂອງຊາດ. ນອກຈາກນີ້ຍັງໄດ້ຍົກໃຫ້ເຫັນບົດບາດອັນເປັນເສນາທິການທີ່ເຂັ້ມແຂງໃຫ້ແກ່ອົງຄະນະພັກ ແລະ ອົງການປົກຄອງນະຄອນຫຼວງວຽງຈັນ, ໂດຍສະເພາະແມ່ນການສຶກສາອົບຮົມການເມືອງແນວຄິດໃຫ້ແກ່ຖັນແຖວເອື້ອຍນ້ອງແມ່ຍິງ, ໃຫ້ກຳໄດ້ແນວທາງນະໂຍບາຍຂອງພັກລັດ, ກົດໝາຍ ແລະ ລະບຽບການຕ່າງ ໆ. ໃນໄລຍະຜ່ານມາເນາະ ພວກເຮົາກະໄດ້ມີວຽກງານຫຼາຍອັນທີ່ພົ້ນເດັ່ນທີ່ຕິດພັນເນາະ ກະແມ່ນພວກເຮົາກະປະກອບສ່ວນຢູ່ໃນວຽກງານໂຕສອງວາລະແຫ່ງຊາດເນາະ ໂດຍສະເພາະແມ່ນກະເວົ້າເຖິງການແກ້ໄຂຄວາມທຸກຍາກເນາະ ການສ້າງໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາມີວຽກເຮັດງານທຳ ຫຼືວ່າສ້າງອາຊີບໃຫ້ເອື້ອຍນ້ອງແມ່ຍິງທີ່ສາມາດປູກລ້ຽງກິນເອງ ໂດຍທີ່ພວກເຮົາກະບໍ່ໄດ້ເສຍເງິນໄປອອກຕະຫຼາດຫັ້ນເນາະ ກະເອີ້ນວ່າເປັນການສ້າງເສດຖະກິດ ຫຼືວ່າການສ້າງອາຊີບທີ່ມີຕິດໂຕໃຫ້ເຂົາເຈົ້າເນາະ. ອັນນີ້ກະແມ່ນການປະກອບສ່ວນທາງເບື້ອງການ ເອີ້ນໂຕທີ່ເວົ້າເຖິງການເວົ້າເລື່ອງເສດຖະກິດທີ່ໃນໄລຍະນີ້ກະແມ່ນເປັນໄລຍະທີ່ຫຍຸ້ງຍາກຫັ້ນແຫຼະເນາະ. ພວກເຮົາກະແມ່ນເຮັດວຽກແນວຄິດກັບເອື້ອຍນ້ອງ ເພື່ອເຮັດແນວໃດພວກເຮົາຈະໄດ້ຮູ້ຈັກປະຢັດມັດທະຍັດເນາະ ໂຕນີ້ສ້າງ ເອີ້ນວ່າສ້າງປູກລ້ຽງດ້ວຍຕົນເອງເນາະ ເພື່ອເຮັດແນວໃດໃຫ້ພວກເຮົາມີຢູ່ມີກິນ ແລ້ວກະກຸ້ມກິນ. ແລະ ນອກຈາກນັ້ນ ການປະກອບສ່ວນໃນວຽກງານໂຕທີ່ພວກຕ້ານ ແລະ ສະກັດກັ້ນກ່ຽວກັບຢາເສບຕິດຫັ້ນເນາະ ພວກເຮົາກະມີການລົງໂຄສະນາເຜີຍແຜ່ຕໍ່ກັບຜົນຮ້າຍຂອງຢາເສບຕິດເນາະ ໂດຍສະເພາະແມ່ນພວກເຮົາກະລົງບັນດາໂຮງຮຽນເນາະ ໃຫ້ບັນດານັກຮຽນໄດ້ຮັບຮູ້ເຂົ້າໃຈກ່ຽວກັບຜົນຮ້າຍຫັ້ນໂດຍພື້ນຖານເນາະ ແລ້ວກະລົງຫາຊຸມຊົນເນາະ ບັນດາບ້ານ ເພື່ອໂຄສະນາເຜີຍແຜ່ໃຫ້ເປັນຫູເປັນຕາຊ່ວຍກັນໃນການປ້ອງກັນ ແລະ ສະກັດກັ້ນຢາເສບຕິດ ໂດຍສະເພາະກະແມ່ນລູກໆຫຼານໆຂອງພວກເຮົາ ແລະ ເອື້ອຍນ້ອງແມ່ຍິງເນາະ ເຊິ່ງວ່າເອື້ອຍນ້ອງແມ່ຍິງຂອງພວກເຮົາກະຍັງເປັນຜູ້ໜຶ່ງທີ່ເປັນຜູ້ທີ່ຖືກຊັກຈູງ ຫຼືວ່າໄປເຮັດໃນສິ່ງທີ່ຜິດເນາະ ໂດຍສະເພາະແມ່ນກັບການເສບ ແລ້ວກະຈົນກ້າວໄປເຖິງການຄ້າຂາຍຢາເສບຕິດເນາະ. ອັນນີ້ແມ່ນພວກເຮົາກະພະຍາຍາມລົງໃນຈຸດນີ້ເພື່ອໂຄສະນາໃຫ້ຮູ້ແທ້ໆວ່າຜົນຮ້າຍຊິເປັນແນວໃດເນາະ ຈຶ່ງວ່າອັນນີ້ກະແມ່ນອັນໜຶ່ງທີ່ພວກເຮົາໄດ້ປະກອບສ່ວນ ແລ້ວກະຄືບັນດາທ່ານໄດ້ຮູ້ນຳກັນອີກເນາະ ໃນປີ 2025 ອັນພົ້ນເດັ່ນຂອງເອື້ອຍນ້ອງແມ່ຍິງຂອງພວກເຮົາກະແມ່ນການປະກອບສ່ວນໃສ່ກັບສາມວັນສຳຄັນຂອງພັກຂອງຊາດເນາະ ໂດຍສະເພາະກະແມ່ນສາມວັນປະຫວັດສາດ ທີ່ເຫັນປະຈັກຕາກະແມ່ນການປະກອບສ່ວນເຂົ້າຢູ່ໃນຂະບວນການທີ່ວັນຊາດທີ 2 ທັນວາຫັ້ນເນາະ ພວກເຮົາກະແມ່ນນອກຈາກເຮັດວຽກປິ່ນອ້ອມຕ່າງໆ ແລ້ວກະແມ່ນປະກອບສ່ວນເຂົ້າຢູ່ໃນກ້ອນກຳລັງສວນສະໜາມເນາະ ເຊິ່ງວ່າພວກເຮົາກະແມ່ນ ມີຈຳນວນເອື້ອຍນ້ອງແມ່ຍິງຫຼາຍທີ່ສຸດເນາະ ເຂົ້າໃນກ້ອນດັ່ງກ່າວ, ບໍ່ວ່າຊິເປັນກ້ອນກຳລັງສວນສະໜາມ, ກ້ອນກຳລັງສິລະປະ, ວັນນະຄະດີຕ່າງໆ ທີ່ສະແດງຢູ່ໃນມື້ສະເຫຼີມສະຫຼອງວັນດັ່ງກ່າວຫັ້ນເນາະ. ແລະ ອີກອັນໜຶ່ງເນາະ ໃນເຫດການທີ່ພວກເຮົາກະໄດ້ມີຂະບວນການໃນການຈັດຕັ້ງປະຕິບັດງານກິລາມະຫະກຳເນາະ ທີ່ວຽງຈັນເກມໃນປີ 2025 ນັ້ນ, ອັນນັ້ນກໍແມ່ນເຫດການທີ່ສຳຄັນຫຼາຍ ທີ່ເອື້ອຍນ້ອງແມ່ຍິງຂອງພວກເຮົາກໍແມ່ນປະກອບສ່ວນຢ່າງຫຼວງຫຼາຍ, ໂດຍສະເພາະກໍແມ່ນເວົ້າເຖິງເລື່ອງການຈັດງານຫັ້ນແຫຼະເນາະ. ພວກເຮົາກໍແມ່ນສ່ວນໜຶ່ງທີ່ຮັບຜິດຊອບຢູ່ໃນໜ່ວຍງານພິທີການ ຮັບຕ້ອນແຂກຄົນ ແລ້ວກໍຮັບຕ້ອນຈັດສະຖານທີ່ຕ່າງໆ ໃນການເປີດ ພິທີເປີດ ພິທີປິດ ທັງລວມໄປເຖິງພິທີຊ້ອມເປີດຊ້ອມປິດພຸ້ນແຫຼະເນາະ. ຖືວ່າພວກເຮົາກໍໄດ້ແມ່ນເຂົ້າຮ່ວມໃນຂະບວນການດັ່ງກ່າວຈົນສຳເລັດເນາະ. ແລ້ວກະຍັງມີບັນດາວຽກງານອື່ນໆ ໂດຍສະເພາະກະແມ່ນການປະກອບສ່ວນໃນກອງປະຊຸມໃຫຍ່ຂອງອົງຄະນະພັກບໍເນາະ, ເປັນກ້ອນກຳລັງອວຍພອນກອງປະຊຸມໃຫຍ່ຂອງສູນກາງສະຫະພັນແມ່ຍິງ ແລ້ວກະກ້າວໄປຈົນໄປຮອດກອງປະຊຸມໃຫຍ່ຂອງພັກຄັ້ງທີ 12 ເນາະ, ເຊິ່ງວ່າກະມີໜ່ວຍຂອງເອື້ອຍນ້ອງ ບັນດາຈຳນວນເອື້ອຍນ້ອງແມ່ຍິງທີ່ເຂົ້າປະກອບສ່ວນໃນວຽກງານດັ່ງກ່າວ. ທ່ານນາງ ຫຼຽນຄຳ ວິລະພັນ ຍັງໄດ້ກ່າວຕື່ມວ່າ ທັງໝົດນັ້ນຄືຜົນສຳເລັດອັນພົ້ນເດັ່ນຂອງປີ 2025 ແລະ ເປັນເຫດການການເມືອງອັນສຳຄັນທີ່ສຸດຂອງເອື້ອຍນ້ອງແມ່ຍິງໃນນະຄອນຫຼວງວຽງຈັນ ທີ່ສະແດງໃຫ້ເຫັນເຖິງຄວາມສາມັກຄີ, ການປະກອບສ່ວນ, ການສຸມທຸກສະຕິປັນຍາ ແລະ ເຫື່ອແຮງເຂົ້າໃນການປະຕິບັດວຽກງານຕ່າງໆ ຈົນເຮັດໃຫ້ມີຜົນສຳເລັດຕາມຄາດໝາຍ. ໃນວັນທີ 6 ມີນາ 2026 ທີ່ຜ່ານມານີ້, ຄະນະຜູ້ແທນການຮ່ວມມືເພື່ອການພັດທະນາສາທາລະນະລັດເກົາຫຼີ ແລະ ສະວິດເຊີແລນ ນຳໂດຍທ່ານ ຈຸງ ຍັງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ທ່ານ ຈອງ ກາຣາບຣີເອີ ດູສ ຜູ້ອຳນວຍການພາກພື້ນປະຈຳຂົງເຂດແມ່ນ້ຳຂອງ ອົງການເພື່ອການພັດທະນາ ແລະ ການຮ່ວມມືແຫ່ງປະເທດສະວິດເຊີແລນ, ທ່ານ ມາກ ອັນເຣໂປຣ ຜູ້ຕາງໜ້າ ແລະ ອຳນວຍການອົງການອາຫານໂລກປະຈຳລາວ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນແຂວງຂັ້ນເມືອງ ໄດ້ສືບຕໍ່ລົງຢ້ຽມຢາມຊາວກະສິກອນທີ່ສະໜອງອາຫານໃຫ້ໂຮງຮຽນ ແລະ ຮຽນຮູ້ກ່ຽວກັບໂຄງການລິເລີ່ມຜະລິດສະບຽງອາຫານພາຍໃນທ້ອງຖິ່ນຂອງອົງການອາຫານໂລກ, ພ້ອມທັງຕິດຕາມການກະກຽມອາຫານທ່ຽງ ແລະ ຮັບຟັງການລາຍງານສະພາບລວມຂອງໂຮງຮຽນປະຖົມບ້ານຫ້ວຍຕອງ ເມືອງໄຊ ແຂວງອຸດົມໄຊ ທີ່ສາທາລະນະລັດເກົາຫຼີ ແລະ ສະວິດເຊີແລນໃຫ້ການສະໜັບສະໜູນ, ເຊິ່ງຈັດຕັ້ງປະຕິບັດໂດຍອົງການອາຫານໂລກ. ໃນໂອກາດນີ້, ທ່ານ ສີຈັນ ສັນຕິສຸກ ຜູ້ອຳນວຍການໂຮງຮຽນປະຖົມສົມບູນຫ້ວຍຕອງ ໄດ້ລາຍງານສະພາບລວມກ່ຽວກັບການປະຕິບັດກິດຈະກຳອາຫານທ່ຽງວ່າ, ເຊິ່ງແຕ່ກ່ອນບໍ່ມີໂຄງການອາຫານທ່ຽງ, ເຫັນວ່າໂຮງຮຽນມີອັດຕາການເຂົ້າຮຽນຍັງຕ່ຳ, ໂດຍສະເພາະເດັກຍິງ, ອັດຕາການປະລະສູງ ແລະ ມີອັດຕາການຂາດຮຽນສູງ. ແຕ່ພາຍຫຼັງທີ່ມີໂຄງການເຂົ້າມາ, ກໍຄືໂຮງຮຽນປະຖົມຫ້ວຍຕອງ ໄດ້ຮັບການສະໜັບສະໜູນຈາກອົງການອາຫານໂລກແຕ່ປີ 2008 ພາຍໃຕ້ຮູບແບບອາຫານວ່າງ ຫຼື ອາຫານເສີມ. ຈາກນັ້ນໄດ້ຫັນປ່ຽນມາເປັນອາຫານທ່ຽງໃນສົກປີ 2015. ອົງການອາຫານໂລກເຄີຍໄດ້ສະໜອງອາຫານປະເພດເຂົ້າສານ, ປາກະປ໋ອງ, ຖົ່ວເຫຼືອງ, ນ້ຳມັນພືດ. ຈາກນັ້ນມາໃນປີ 2019 ອົງການອາຫານໂລກໄດ້ມອບໂອນໃຫ້ກັບລັດຖະບານສືບຕໍ່ຈັດຕັ້ງປະຕິບັດ, ເຊິ່ງກະຊວງສຶກສາທິການ ແລະ ກິລາໄດ້ສະໜອງເປັນເງິນອັດຕາຈຳນວນ 1,000 ກີບຕໍ່ຄົນຕໍ່ຄາບ ແລະ ປັບຂຶ້ນມາເປັນ 5,000 ກີບຕໍ່ຄົນຕໍ່ຄາບໃນສົກຮຽນນີ້. ພາຍຫຼັງທີ່ມອບໂອນແລ້ວ, ທາງໂຄງການອາຫານໂລກໄດ້ສົ່ງເສີມກຸ່ມຊາວກະສິກອນ, ເຊິ່ງເຂົາເຈົ້າໄດ້ປະກອບສ່ວນຜົນຜະລິດໃສ່ອາຫານທ່ຽງໂຮງຮຽນເປັນປະຈຳ ແລະ ທາງຊຸມຊົນກໍມີການປະກອບສ່ວນເປັນພືດຜັກ, ເຄື່ອງປຸງ ເພື່ອເຮັດໃຫ້ກິດຈະກຳນີ້ມີຄວາມຍືນຍົງ. ປັດຈຸບັນກໍເຫັນວ່ານ້ອງນັກຮຽນໄດ້ກິນອາຫານອີ່ມໃນແຕ່ລະມື້ເຂົ້າຮຽນ, ເຮັດໃຫ້ການຮຽນຮູ້ໄດ້ດີ, ຊຶ່ງດຶງດູດນັກຮຽນໃຫ້ມາໂຮງຮຽນເປັນປົກກະຕິ, ຫຼຸດຜ່ອນອັດຕາການຂາດຮຽນ ແລະ ອັດຕາການປະລະ, ທີ່ສຳຄັນຊ່ວຍຫຼຸດຜ່ອນພາລະ ແລະ ລາຍຈ່າຍຂອງພໍ່ແມ່ ແລະ ພໍ່ແມ່ກໍສາມາດເຮັດວຽກທຳການຜະລິດໄດ້ໝົດມື້. ຊຸມຊົນມີຄວາມສາມັກຄີ ແລະ ເຫັນເຖິງຄວາມສຳຄັນ, ມີການປະກອບສ່ວນທັງແຮງງານ ແລະ ຜົນຜະລິດທ້ອງຖິ່ນ. ຈາກນັ້ນ, ຄະນະຜູ້ແທນຍັງໄດ້ສົນທະນາເຖິງບັນຫາຄວາມສະດວກ ແລະ ສິ່ງທ້າທາຍໃນອະນາຄົດ, ລວມທັງຮັບຟັງການເຜີຍແຜ່ຈັດຕັ້ງປະຕິບັດວຽກງານອາຫານທ່ຽງໃນຕໍ່ໜ້າ, ພິທີເປີດການແຂ່ງຂັນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 11 ມີນາ 2026 ຢູ່ທີ່ເດີ່ນສະຫະພັນກິລາເປຕັງແຫ່ງຊາດລາວ ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ພ້ອມດ້ວຍພະແນກການອ້ອມຂ້າງນະຄອນຫຼວງວຽງຈັນ, ຫ້ອງການແນວລາວສ້າງຊາດເກົ້າເມືອງ ແລະ ນັກກິລາຈຳນວນ 32 ທີມເຂົ້າຮ່ວມແຂ່ງຂັນ. ທ່ານ ພົງສະຫວັນ ສິລິພັນ ໄດ້ກ່າວເປີດພິທີວ່າ ການເປີດຂະບວນການແຂ່ງຂັນກິລາເປຕັງ ຊິງຂັນເຈົ້າຄອງນະຄອນຫຼວງວຽງຈັນໃນຄັ້ງນີ້ ແມ່ນມີຄວາມໝາຍສຳຄັນຫຼາຍ ເພາະຢູ່ໃນບັນຍາກາດທີ່ພວກເຮົາພວມອອກແຮງແຂ່ງຂັນກັນສ້າງຜົນງານໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ເປັນການສ້າງຂະບວນການ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນ ແລະ ສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 71 ປີ ໃຫ້ມີຂະບວນການຟົດຟື້ນ ແລະ ຕໍ່ເນື່ອງ. ດັ່ງທີ່ບັນດາທ່ານໄດ້ຮັບຮູ້ນຳກັນແລ້ວວ່າ ກິດຈະກຳການແຂ່ງຂັນກິລາເປຕັງໃນຄັ້ງນີ້ ແມ່ນເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງຊາດຂອງພັກ, ພ້ອມທັງເປັນການປະຕິບັດແນວທາງຂອງພັກ, ນະໂຍບາຍຂອງລັດວາງອອກ. ພ້ອມດຽວກັນນັ້ນ ກໍເປັນການຍູ້ແຮງໃຫ້ແກ່ການຈັດຕັ້ງປະຕິບັດຄຳຂວັນ ເພີ່ມທະວີຄວາມສາມັກຄີປອງດອງທົ່ວປວງຊົນ, ເສີມຂະຫຍາຍຄຸນລັກສະນະສີ່ເສີມສ້າງ, ສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ຕິດພັນກັບການແຂ່ງຂັນຮັກຊາດ ແລະ ພັດທະນາ, ຍົກສູງບົດບາດ ແລະ ຄຸນນະພາບການເຄື່ອນໄຫວແນວລາວສ້າງຊາດ ເພື່ອປະກອບສ່ວນສ້າງນະຄອນຫຼວງວຽງຈັນ ໃຫ້ເປັນນະຄອນໜ້າຢູ່, ຍືນຍົງ ແລະ ທັນສະໄໝ. ສະນັ້ນ, ຂ້າພະເຈົ້າຂໍຮຽກຮ້ອງມາຍັງຄະນະຮັບຜິດຊອບການແຂ່ງຂັນ, ຄະນະກຳມະການ, ນັກກິລາທີ່ເຂົ້າຮ່ວມໃນການແຂ່ງຂັນຄັ້ງນີ້ ຈົ່ງເຊີດຊູສະຕິຄວາມຮັບຜິດຊອບຢ່າງເຄັ່ງຄັດ, ປະຕິບັດລະບຽບຢ່າງເປັນທຳ, ມີນ້ຳໃຈນັກກິລາ, ຮູ້ເສຍ, ຮູ້ຊະນະ, ຮູ້ໃຫ້ອະໄພ, ເພາະການແຂ່ງຂັນໃນຄັ້ງນີ້ ເປັນການສ້າງເງື່ອນໄຂໃຫ້ສະມາຊິກພັກພະນັກງານທີ່ມີຈິດໃຈມັກຮັກໃນກິລາ, ໂດຍສະເພາະກິລາເປຕັງ ທີ່ເປັນປະເພດກິລາທີ່ສັງຄົມນິຍົມຫຼິ້ນ ແລະ ຍັງເປັນການສ້າງເງື່ອນໄຂໃຫ້ສະມາຊິກພະນັກງານພາຍໃນອົງການຈັດຕັ້ງພັກລັດໃນນະຄອນຫຼວງວຽງຈັນ ໃຫ້ຮັດແໜ້ນຄວາມສາມັກຄີ, ເປັນໂອກາດພົບປະແລກປ່ຽນບົດຮຽນເຊິ່ງກັນແລະກັນ, ທັງເປັນການພັດທະນາທັກສະການຫຼິ້ນກິລາເປຕັງ ແລະ ການອອກກຳລັງກາຍເພື່ອສຸຂະພາບ. ເຊິ່ງເນື່ອງໃນໂອກາດຄະນະປະຈຳກອງປະຊຸມໃຫຍ່ແນວລາວສ້າງຊາດນະຄອນຫຼວງວຽງຈັນຄັ້ງທີ 9 ນີ້ເນາະ, ພວກເຮົາກໍໄດ້ສ້າງກິດຈະກຳແຂ່ງຂັນກິລາເປຕັງ ຊິງຂັນເຈົ້າຄອງນະຄອນຫຼວງວຽງຈັນ ແລ້ວກໍເປັນໂອກາດໜຶ່ງມີການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ເຊິ່ງໃນໂອກາດນີ້ເນາະ ພວກເຮົາກໍໄດ້ເຊີນບັນດາພະແນກການອ້ອມຂ້າງທົ່ວນະຄອນຫຼວງວຽງຈັນ ແລ້ວກໍເກົ້າຕົວເມືອງເຂົ້າຮ່ວມ, ເຊິ່ງປັດຈຸບັນພວກເຮົາໄດ້ຄັດເລືອກໄດ້ແມ່ນ 32 ທີມເຂົ້າຮ່ວມ. ເຊິ່ງໃນການແຂ່ງຂັນດັ່ງກ່າວນີ້ ພວກເຮົາກໍໄດ້ມີລາງວັນເປັນພິເສດໃຫ້ເນາະ, ເປັນຕົ້ນລາງວັນທີ 1 ລະແມ່ນມີຂັນລາງວັນໜຶ່ງໜ່ວຍ ແລ້ວກໍເງິນ 3 ລ້ານກີບ, ລາງວັນທີ 2 ກໍແມ່ນມີຂັນໜຶ່ງໜ່ວຍ ແລ້ວກໍເງິນ 2 ລ້ານກີບ, ລາງວັນທີ 3 ລະແມ່ນໄດ້ຂັນໜຶ່ງໜ່ວຍ ແລະ ເງິນລາງວັນ 1 ລ້ານ 5 ແສນກີບ ແລະ ລາງວັນທີ 4 ລະແມ່ນໄດ້ເງິນສົດ 1 ລ້ານກີບເນາະ. ໃນພິທີ ລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກຄຳສັ່ງສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ເພື່ອຈັດຕັ້ງຜັນຂະຫຍາຍທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການແກ້ໄຂບັນຫານ້ຳມັນເຊື້ອໄຟ ແລະ ຄວາມເປັນເຈົ້າການຂອງທຸກພາກສ່ວນ ໃນໄລຍະສະພາບເຄັ່ງຮ້ອນໃນພາກພື້ນອາຊີຕາເວັນອອກກາງ ທີ່ໄດ້ສົ່ງຜົນກະທົບໂດຍກົງຕໍ່ຕ່ອງໂສ້ການສະໜອງນ້ຳມັນເຊື້ອໄຟ, ລວມໄປເຖິງຕໍ່ເສດຖະກິດພາກພື້ນສາກົນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວພວກເຮົາ ຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ອາດຈະຂາດແຄນໃນບາງໄລຍະ, ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນລາວໃນຂອບເຂດທົ່ວປະເທດ. ເຖິງແມ່ນວ່າບັນດາປະເທດໃນຕາເວັນອອກກາງມີການພົວພັນທາງການຄ້າ, ການລົງທຶນ ແລະ ການທ່ອງທ່ຽວກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນລະດັບຕ່ຳ, ແຕ່ຖ້າຫາກສະພາບການດັ່ງກ່າວຍັງສືບຕໍ່ແກ່ຍາວ, ບັນຫາດັ່ງກ່າວຈະສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄລຍະ 5 ປີ ທີ່ອາດຈະບໍ່ສາມາດບັນລຸຕາມແຜນການໄດ້. ສະນັ້ນ, ເພື່ອເຮັດໃຫ້ການແກ້ໄຂບັນຫາແທດເໝາະກັບສະພາບຕົວຈິງ ແລະ ທັນການ, ມີປະສິດທິພາບ ແລະ ປະສິດທິຜົນ, ທັງເປັນພື້ນຖານໃຫ້ຂະແໜງການ, ອົງການທີ່ກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດບັນດາມາດຕະການ ເລັ່ງດ່ວນສະເພາະໜ້າ ໄດ້ຮັບຜົນເປັນຢ່າງດີ. ນາຍົກລັດຖະມົນຕີຈຶ່ງໄດ້ອອກຄຳສັ່ງດັ່ງນີ້: ໜຶ່ງ, ໃຫ້ບັນດາກະຊວງອົງການທຽບເທົ່າເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດບັນດາມາດຕະການສຸກເສີນ ແລະ ສະເພາະໜ້າຂອງລັດຖະບານທີ່ວາງອອກ, ໃຫ້ດຳເນີນມາດຕະການປະຢັດຫຼຸດຜ່ອນການຈັດກອງປະຊຸມທີ່ໄດ້ເດີນທາງໄປທ້ອງຖິ່ນ, ຫັນມາປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການສຳລັບພະນັກງານທົ່ວໄປຕາມເງື່ອນໄຂຂອງກົມກອງ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນຂອງພະນັກງານລັດຖະກອນ ໂດຍກຳນົດໜ້າວຽກ ແລະ ຕົວຊີ້ວັດຕໍ່ຜົນສຳເລັດຂອງການເຮັດວຽກທາງໄກ, ພ້ອມທັງຕິດຕາມກວດກາຢ່າງເປັນປົກກະຕິ. ສອງ, ໃຫ້ກະຊວງອຸດສາຫະກຳ ແລະ ການຄ້າເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດດັ່ງນີ້. 2.1 ກວດກາຄືນບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ, ປ້ຳຈຳໜ່າຍນ້ຳມັນເຊື້ອໄຟ, ຖ້າມີປາກົດການລະເມີດ ຫຼື ດຳເນີນການທີ່ບໍ່ສອດຄ່ອງ, ແມ່ນໃຫ້ນຳໃຊ້ມາດຕະການເດັດຂາດ, ກ້າວໄປເຖິງການດັດສົມ ໃຫ້ສອດຄ່ອງກັບດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ສະບັບເລກທີ 559/ລບ ລົງວັນທີ 9 ກັນຍາ 2025. 2.2 ສ້າງຈິດສຳນຶກໃຫ້ພາກສ່ວນທີ່ກ່ຽວຂ້ອງ ແລະ ເຜີຍແຜ່ໃຫ້ປະຊາຊົນມີການປະຢັດໃນການນຳໃຊ້ນ້ຳມັນເຊື້ອໄຟ, ໃຫ້ໂຄສະນາປະຊາສຳພັນໃຫ້ສັງຄົມມີຄວາມເຊື່ອໝັ້ນຕໍ່ການນຳໃຊ້ລົດໄຟຟ້າ ແລະ ຂະຫຍາຍສະຖານີສາກລົດໄຟຟ້າໃຫ້ຫຼາຍຂຶ້ນ. 2.3 ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ກຳນົດໂຄງປະກອບລາຄາຂົນສົ່ງສຳລັບຂະແໜງບໍລິການບຸລິມະສິດ ເພື່ອຄວບຄຸມລາຄາຄ່າບໍລິການຂົນສົ່ງ ແລະ ໃຫ້ຄົ້ນຄວ້າມາດຕະການສົ່ງເສີມບັນດາບໍລິສັດ ໃຫ້ນຳໃຊ້ລົດຂົນສົ່ງໄຟຟ້າໃຫ້ກວມ 10% ຂຶ້ນໄປ ຂອງພາຫະນະຂົນສົ່ງທັງໝົດໃນປີ 2026, ໃຫ້ບັນດາບໍລິສັດກ່ຽວຂ້ອງມີແຜນການກະກຽມ ແລະ ເລີ່ມຈັດຕັ້ງປະຕິບັດ. 2.4 ໃຫ້ເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດເປົ້າໝາຍທີ່ສວຍໂອກາດຂຶ້ນລາຄາສິນຄ້າເກີນເຫດໃນຂອບເຂດຂະແໜງການຄວາມຮັບຜິດຊອບຂອງຕົນ ທີ່ຈະພາໃຫ້ເກີດບັນຫາເງິນເຟີ້ສູງຕາມມາ, ພ້ອມທັງເອົາໃຈໃສ່ດັດສົມຫົວໜ່ວຍນຳເຂົ້າສິນຄ້າໃຫ້ເປັນຮູບປະທຳ. 2.5 ຄຸ້ມຄອງລາຄາສິນຄ້າກະສິກຳ ເປັນຕົ້ນ ລາຄາເຂົ້າ, ຊີ້ນ, ໄຂ່ປາ ແລະ ພືດຜັກຕ່າງໆ ໃຫ້ຢູ່ໃນສະພາບປົກກະຕິ, ບໍ່ໃຫ້ເໜັງຕີງຫຼາຍ, ພ້ອມທັງສືບຕໍ່ປຸກລະດົມໃຫ້ມີການຜະລິດ ແລະ ການຊື້ການຂາຍຢູ່ພາຍໃນປະເທດໃຫ້ຫຼາຍຂຶ້ນ ເພື່ອເປັນການສົ່ງເສີມຜະລິດຕະ ໃນລະຫວ່າງວັນທີ 7 ຫາ 8 ມີນາ 2026 ທີ່ຜ່ານມານີ້ ຢູ່ທີ່ວັດນາໂພຄອຍປະດິດຖາລາມ ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ນຳພາອອກຕົນຍາດໂຍມ ອຳນາດການປົກຄອງບ້ານ ຈັດງານບຸນໃຫຍ່ຂອງວັດເປັນເວລາ 2 ວັນ ຄື ວັນທີ 7 ຫາວັນທີ 8 ມີນາ 2026 ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຈາກຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ, ອົງການພຸດທະສາສະໜາສຳພັນລາວເຂດພາຍໃນເມືອງໄຊເສດຖາ ແລະ ນຳພາໂດຍພະອາຈານຕຸ້ຍ ພຸດທະວັງໂສ ຮອງເຈົ້າອະທິການວັດນາໂພຄອຍ ແລະ ອຳນາດການປົກຄອງບ້ານ. ໂດຍໃນມື້ທຳອິດວັນທີ 7 ມີນາ ແມ່ນໄດ້ມີການເຕົ້າໂຮມພໍ່ແມ່ປະຊາຊົນຫ້າງຫາກະກຽມ ແລະ ໃນຕອນຄ່ຳແມ່ນໄດ້ມີພິທີສົມໂພດພະພຸດທະຮູບຈຳນວນ 10 ອົງຕະຫຼອດທັງຄືນ. ຕໍ່ມາໃນຕອນເຊົ້າຂອງວັນທີ 8 ມີນາ 2026 ແມ່ນໄດ້ມີພິທີຕັກບາດຢາດນ້ຳຂອງເຫຼົ່າບັນດາຊາວພຸດທະສາສະນິກະຊົນ ຕັ້ງແຕ່ເວລາ 8 ໂມງເຊົ້າ ແລະ ຕໍ່ດ້ວຍພິທີແຫ່ກອງຫົດສົງ ເພື່ອເທລາພິເສກຫົດສົງພະສົງຈຳນວນສາມອົງ ທີ່ເຕັມໄປດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມເຫຼື້ອມໃສສັດທາຂອງຊາວພຸດທີ່ເດີນທາງມາຮ່ວມຢ່າງຫຼວງຫຼາຍ, ນັບຕັ້ງແຕ່ປະຊາຊົນຊາວບ້ານນາຄວາຍໃຕ້, ປະຊາຊົນເຂດໃກ້ ແລະ ໄກ, ລວມເຖິງສິນລະປິນດາລາຈາກປະເທດເພື່ອນບ້ານ ທີ່ເປັນລູກສິດລູກຫາຂອງພະອາຈານຕຸ້ຍ ກໍເດີນທາງມາຮ່ວມ ທີ່ເປັນອີກໜຶ່ງແຮງສັດທາ ມາຮ່ວມທຳບຸນທີ່ສະແດງໃຫ້ເຫັນເຖິງພະລັງຄວາມສາມັກຄີຈາກຫຼາຍພາກສ່ວນ ມາຮ່ວມແຮງຮ່ວມໃຈກັນ ຈົນເຮັດໃຫ້ງານບຸນໃຫຍ່ໃນຄັ້ງນີ້ມີຜົນສຳເລັດ ແລະ ສ້າງສັດທາເພື່ອນຳເອົາວັດຖຸປັດໄຈໄປສືບຕໍ່ບູລະນະວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ, ກາຍເປັນສູນລວມຈິດໃຈຂອງຊາວພຸດທັງປວງ. ເຊິ່ງພະອາຈານຕຸ້ຍ ພຸດທະວັງໂສ ໄດ້ໃຫ້ສຳພາດວ່າ, ງານບຸນໃຫຍ່ໃນຄັ້ງນີ້ ນອກຈາກຈະເປັນການເຕົ້າໂຮມຄວາມສາມັກຄີຂອງຊາວພຸດທະສາສະນິກະຊົນແລ້ວ, ຍັງເປັນການສືບທອດ ແລະ ຮັກສາຮີດຄອງປະເພນີທີ່ປະຊາຊົນລາວ ກໍຄືຊາວພຸດ ໄດ້ປະຕິບັດກັນມາໃນແຕ່ລະຍຸກແຕ່ລະສະໄໝ, ເພື່ອໃຫ້ລູກຫຼານຄົນຮຸ່ນໃໝ່ໄດ້ຮູ້ໄດ້ເຫັນ ແລະ ພ້ອມພຽງກັນຮັກສາໄວ້ໃຫ້ຄົງຢູ່ກັບຊາດລາວຕະຫຼອດໄປ. ຂໍນ້ອມນະມັດສະການພໍ່ແມ່ຄູບາອາຈານ ພະເຖລະນຸເຖລະທຸກອາດອົງ. ມື້ນີ້ອາດຕະມາພາບ ຫຼື ຄູບາຕຸ້ຍ ພຸດທະວັງໂສ ຈະໄດ້ມາກ່າວຈຸດປະສົງຄວາມສຳເລັດຂອງໃນງານບຸນ ການສົມໂພດພະ ແລະ ຫົດເຖລະພິເສດເນາະ. ກໍຂໍໂມທະນາສາທຸບຸນນຳພໍ່ແມ່ຄູບາອາຈານທີ່ໃຫ້ຄວາມເມດຕາ ໄດ້ມາຮ່ວມຄັ້ງນີ້ ກໍຄື ອພສ ທາງເມືອງໄຊເສດຖາຕາງໜ້າ ແລ້ວກໍ ອພສ ເຂດ ແລ້ວກໍພໍ່ແມ່ຄູບາອາຈານພາຍໃນເຂດ 6 ຂອງພວກເຮົາ ແລ້ວກໍສັດທາຍາດໂຍມທາງບ້ານໃກ້ມິດຊິດໃກ້ຄຽງທີ່ໄດ້ເຂົ້າມາຮ່ວມໂມທະນາ. ພິເສດກໍຂໍໂມທະນາບຸນນຳພວກທາງເຈົ້າພາບເຈົ້າສັດທາໂຮງທານ ບໍ່ວ່າຈະເປັນໂຮງທານນ້ຳ ປານະ ກົວໝີ່ ເຝີ ຫຼາຍໆຢ່າງໂຮງທານເນາະ. ສຳລັບແຕ່ແລງວັນທີ 7 ມາ ສຳລັບໂຮງທານ ກໍຈົນຮອດວັນທີ 8 ຈົນງານສຳເລັດ ຖືວ່າລຸລ່ວງໄປດ້ວຍດີ. ບໍ່ວ່າຈະເປັນສະຖານທີ່ອັນໃດທີ່ບໍ່ທັນທ່ວງບໍ່ທັນ ຫຼື ອັນຢູ່ອັນກິນອັນສັນບໍ່ຖືກສົບຖືກປາກຂອງພໍ່ແມ່ຄູບາອາຈານຍາດໂຍມ ກໍອັນນີ້ອາດຕະມາກໍຂໍຕາງໜ້າຂໍໂທດຂໍອະໄພອັນໃດທີ່ບໍ່ທ່ວງບໍ່ທັນເນາະ. ແລ້ວກໍສຸດທ້າຍນີ້ອາດຕະມາກໍຂໍອຳນວຍພອນໄຊໃຫ້ແກ່ພະເຖລະນຸເຖລະ ທີ່ໄດ້ເພິ່ນມາຮ່ວມງານທີ່ນີ້ ພໍ່ແມ່ຄູບາອາຈານ ຕະຫຼອດຮອດເຖິງສັດທາຍາດໂຍມ ຈົ່ງມີແຕ່ຄວາມສຸກຄວາມຈະເລີນ ມີຄວາມສຸກກາຍສຸກໃຈ ຂໍໃຫ້ຢູ່ດີມີໄຊ ໄປມີໂຊກ ໃຫ້ທຳມາຄ້າຂຶ້ນ ໃຫ້ຢູ່ເຢັນເປັນສຸກທຸກເມື່ອທຸກນານ ຂໍໃຫ້ມີຄວາມສຸກຄວາມຈະເລີນ ຈະເລີນໜ້າທີ່ວຽກງານ ການສ້າງງອກງາມໄພບູນໃນສິນໃນທຳ ຂໍໃຫ້ມີວັນນະສຸຂະພະລະ ປະຕິພານທະນາທານສົມບັດ ທຸກທ່ານທຸກຄົນດ້ວຍເທີ້ນ. ອ້າວ ສາທຸ ຈະເລີນພອນ. ນອກຈາກນີ້ ພະອາຈານຕຸ້ຍ ພຸດທະວັງໂສ ຍັງໄດ້ໃຫ້ຮູ້ຕື່ມອີກວ່າ ການຈັດງານບຸນໃນຄັ້ງນີ້ ນັບວ່າປະສົບຜົນສຳເລັດເປັນຢ່າງຍິ່ງ ທີ່ໄດ້ມີຊາວພຸດທະສາສະນິກະຊົນເຂົ້າມາຮ່ວມພິທີສົມໂພດພະ ແລະ ເຖລາພິເສກຫົດສົງເປັນຈຳນວນຫຼວງຫຼາຍ, ທັງໄດ້ເປັນການໂຄສະນາວັດນາໂພຄອຍໄປໃນຕົວ, ເນື່ອງຈາກວ່າວັດແຫ່ງນີ້ກໍເປັນວັດໜຶ່ງທີ່ມີຄວາມອຸດົມສົມບູນທາງທຳມະຊາດ ແລະ ມີສິ່ງສັກສິດໄວ້ກາບໄຫວ້ສັກກາລະບູຊາຫຼາຍຢ່າງ ເຊັ່ນ ພະທາດໂພຄອຍ, ຮອຍຕີນພະບາດ, ພະເຈົ້າໃຫຍ່ ແລະ ຫໍພະໄຕປິດົກ ທີ່ຍັງຄົງຮັກສາໄວ້ໃຫ້ຊາວພຸດໄດ້ມາກາບໄຫວ້ ແລະ ສຶກສາຮຽນຮູ້. ໃນລະຫວ່າງວັນທີ 10 ຫາ 15 ມີນາ 2026 ຜ່ານມານີ້ ຢູ່ທີ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ສຳເລັດການຈັດງານບຸນໃຫຍ່ຕ້ອນຮັບຕົ້ນປີ 2026 ທີ່ປະກອບດ້ວຍຫຼາຍພິທີກຳທາງສາສະໜາ ເຊັ່ນ ພິທີເທທອງຫຼໍ່ພະພຸດທະຮູບ, ພິທີເຖລາພິເສກຫົດສົງຍາທ່ານໃຫຍ່ ແລະ ພິທີສົມໂພດພະພຸດທະຮູບ ເພື່ອນຳໄປຖວາຍແກ່ແຂວງຜົ້ງສາລີ. ງານດັ່ງກ່າວແມ່ນໄດ້ເລີ່ມຕົ້ນຕັ້ງແຕ່ວັນທີ 10 ມີນາ, ເຊິ່ງເລີ່ມດ້ວຍການສູດພະໄຕປິດົກ, ອົບຮົມກຳມະຖານໃຫ້ແກ່ນ້ອງນັກຮຽນ, ນຳພາໄຫວ້ພະສູດມົນ, ປະຕິບັດທຳ ແລະ ຟັງທຳມະ ຈົນກ້າວມາສູ່ວັນທີ 13 ມີນາ ໃນເວລາ 15 ໂມງ 00 ນາທີ ໄດ້ເຕົ້າໂຮມຄະນະສົງ, ເຈົ້າພາບ, ເຈົ້າສັດທາ ແລະ ຊາວພຸດທະສາສະນິກະຊົນ ຮ່ວມພິທີແຫ່ປຶ້ມພະໄຕປິດົກ ແລະ ພະພຸດທະຮູບຈຳນວນ 10 ອົງ ທີ່ໄດ້ເທທອງຫຼໍ່ກ່ອນໜ້ານີ້ ແລ້ວນຳໄປຕົບແຕ່ງຢູ່ໂຮງຫຼໍ່ປະຕິມາກຳລ້ານຊ້າງ ບ້ານໂນນແກ້ວ ເມືອງສີໂຄດຕະບອງ ເພື່ອນຳມາປະດິດສະຖານ ແລະ ຖວາຍໄວ້ຢູ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ເພື່ອກະກຽມເຮັດພິທີສົມໂພດ ແລະ ໃນມື້ຕໍ່ມາວັນທີ 14 ມີນາ ໃນຕອນບ່າຍກໍໄດ້ສືບຕໍ່ພິທີເທທອງຫຼໍ່ພະພຸດທະຮູບຈຳນວນຫົກອົງ ປະກອບມີພະພຸດທະຮູບປາງຊະນະມານສາມອົງ ແລະ ປາງສະມາທິສາມອົງ ທີ່ໄດ້ພ້ອມພຽງກັນເທທອງຫຼໍ່ເພື່ອປະດິດສະຖານໄວ້ເປັນບ່ອນກາບໄຫວ້ບູຊາທີ່ວັດປ່ານາຄູນແຫ່ງນີ້ ໂດຍໄດ້ມີເຈົ້າພາບເຈົ້າສັດທາຮ່ວມຫຼໍ່ຫຼາຍຄອບຄົວຄື ອົງທີໜຶ່ງ ທ່ານສົມພອນ ນາງສົມພອຍ ພົມມະຫານ, ອົງທີສອງ ທ່ານພັນແສງ ນາງຍົມມາລາ ສໍລາງກຸນ, ອົງທີສາມ ທ່ານນາງເພັດສະໝອນ ອິນທະລັງສີ, ອົງທີສີ່ ທ່ານນາງທອງສຸກ ພົມມະວົງ ແລະ ນາງສົມຈິດ ປັນຍາຜົນ, ອົງທີຫ້າ ທ່ານໄພບູນ ວົງໄຊ, ນາງສີລິພອນ ພັນທະວົງ ແລະ ສັດທາອົງທີຫົກ ແມ່ນຄອບຄົວທ່ານນາງລັດສະນີກອນ ອານຸລັກ. ຫຼັງຈາກແລ້ວພິທີເທທອງຫຼໍ່ພະພຸດທະຮູບແລ້ວ, ຕໍ່ມາໃນມື້ສຸດທ້າຍວັນທີ 15 ມີນາ ໄດ້ມີພິທີຖວາຍສັງຄະທານ ແລະ ຮ່ວມຕັກບາດແດ່ພະສົງ 80 ອົງ ແລະ ຕໍ່ດ້ວຍພິທີເຖລາພິເສກຫົດສົງພະອາຈານໃຫຍ່ ສີທົນ ໄຊຍະວົງສອນ ທີ່ໄດ້ຮັບຕຳແໜ່ງໃໝ່ຂຶ້ນເປັນຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕປະຊາຊົນລາວ, ທັງເປັນຫົວໜ້າກຳມາທິການເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານສູນກາງ, ເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ທີ່ໄດ້ມີຜົນງານຫຼາກຫຼາຍໃນການນຳພາຂັບເຄື່ອນວຽກງານພຸດທະສາສະໜາໃນລາວ ຈົນມີຜົນສຳເລັດຫຼາຍຢ່າງ. ປັດຈຸບັນເພິ່ນມີອາຍຸວັດທະນະ 52 ປີ ແລະ 28 ພັນສາ, ເຊິ່ງງານຫົດສົງຄັ້ງນີ້ກໍນັບໄດ້ວ່າມີເຫຼົ່າບັນດາລູກສິດລູກຫາຊາວພຸດທະສາສະນິກະຊົນຈາກຫຼາກຫຼາຍສາລະທິດ ຫຼັ່ງໄຫຼກັນມາຮ່ວມຫົດສົງເປັນຈຳນວນຫຼວງຫຼາຍ ແລະ ສືບຕໍ່ຈົນຮອດພິທີສົມໂພດພະພຸດທະຮູບ 10 ອົງ ໃນພາກຄ່ຳທີ່ເຕັມໄປດ້ວຍບັນຍາກາດຄຶກຄື້ນ ແລະ ພ້ອມພຽງກັນປະຕິບັດສິນສະມາທິ ຮ່ວມສົມໂພດພະພຸດທະຮູບຕະຫຼອດທັງຄືນ, ໂດຍງານຄັ້ງນີ້ກໍໄດ້ຮັບຄວາມເມດຕາຈາກພະມະຫາເຖລະ ຈາກສູນກາງອົງການພຸດທະສາສະໜາສຳພັນລາວ ຫຼາຍອົງຜັດປ່ຽນກັນເຂົ້າຮ່ວມເປັນປະທານພິທີໃນແຕ່ລະວັນ, ໂດຍມີຍາທ່ານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຍາທ່ານໃຫຍ່ ຄຳມາ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ບຸນມີ ຍານະວິໂລ ທີ່ປຶກສາສູນກາງອົງການພຸດທະສາສະໜາສຳພັນລາວ, ພ້ອມດ້ວຍຮອງປະທານຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ ແລະ ນຳພາໂດຍພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ທີ່ເປັນອົງນຳພາຈັດງານບຸນຈົນສຳເລັດ. ໃນນາມເຈົ້າທີ່ການສຳນັກປະຕິບັດວິປັດສະນາກຳມະຖານ ວັດປ່າເນີຄູນນ້ອຍ ກໍໃນນາມກຳມາທິການເຜີຍແຜ່ຂອງສູນກາງ ກໍໄດ້ຈັດກິດຈະກຳບຸນຢູ່ທີ່ວັດປ່າເນີຄູນນ້ອຍ ເລີ່ມຈາກວັນທີ 10 ເປັນຕົ້ນມາ ຮອດວັນທີ 15 ໃນມື້ນີ້ ກໍຖືວ່າສຳເລັດໄປຕາມຂັ້ນຕອນຂອງການຈັດງານປະຕິບັດທຳ ຈະມີກິດຈະກຳທີ່ວ່າເຜີຍແຜ່ທຳມະ ສາທະຍາຍພະໄຕປິດົກ ອົບຮົມສິນລະທຳແກ່ນັກຮຽນ ແລ້ວກໍມີການ ເອີ້ນວ່າຖວາຍໜັງສືພະໄຕປິດົກ. ແລ້ວກໍມື້ນີ້ກໍວັນທີ 15 ມີນາ 2026 ກໍເປັນພິທີທຳບຸນໃສ່ບາດໃຫຍ່ພະສົງ 80 ກວ່າອົງ ແລ້ວກໍໄດ້ມີງານເຖລະພິເສກຫົດສົງ. ຕອນຄ່ຳຂອງວັນທີ 15 ມື້ນີ້ກໍຈະໄດ້ພິທີພຸດທາພິເສກສົມໂພດພະພຸດທະຮູບເກົ້າອົງ ທີ່ຈະນຳໄປຖວາຍທີ່ແຂວງຜົ້ງສາລີ. ສະນັ້ນ ກໍເຫັນວ່າຜົນຂອງການຈັດກິດຈະກຳກໍບັນລຸຕາມເປົ້າໝາຍ ໄດ້ຮັບຄວາມອຸປະຖຳຄ້ຳຊູຈາກສັດທາ ລວມທັງການນຳຂອງພວກການນຳ ຂອງສິດສານຸສິດ ເຖົ້າແກ່ນຸ່ມໂຮມພາຍໃນບ້ານນາຄູນ ກໍໄດ້ມີຄວາມພ້ອມພຽງກັນ ເຊິ່ງວັດແທກໄດ້ຜົນຂອງການຈັດກິດຈະກຳທຳບຸນໃນຄັ້ງນີ້ ກໍຖືວ່າເຫັນໄດ້ເຖິງຄວາມສາມັກຄີ ແລະ ກໍພະລັງສັດທາຂອງອອກຕົນຍາດໂຍມສິດສານຸສິດ ໃນການມາຮ່ວມເປັນພະລັງ ແລະ ພິເສດແມ່ນທາງບໍລິສັດທົວລາວ ຖືວ່າເປັນຫຼັກເປັນເສົາໃນການຖວາຍຍານພາຫະນະ ຖືວ່າຖວາຍລົດໜຶ່ງຄັນໃຫ້ແກ່ອາດຕະມາ ເພື່ອຮັບໃຊ້ໃນວຽກງານເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານໃນທົ່ວປະເທດ ກໍຖືວ່າເປັນສຳຄັນອີກຢ່າງໜຶ່ງ ແລະ ກໍເປັນສິ່ງທີ່ຫາໄດ້ຍາກໃນການຈັດກິດຈະກຳດັ່ງກ່າວ. ສະນັ້ນ ອາດຕະມາໃນນາມຕາງໜ້າຄະນະສົງ ກໍຈຶ່ງຂໍຂອບອົກຂອບໃຈ ສະແດງຄວາມຂອບຄຸນມາຍັງການນຳພັກລັດ ຄອບຄົວການນຳ ສັດທາອອກຕົນຍາດໂຍມສິດສານຸສິດ ຂໍອວຍພອນໄຊໃຫ້ແກ່ສິດສານຸສິດ ແລະ ກໍຄູບາອາຈານທັງຫຼາຍ ຈົ່ງໄດ້ເປັນຮົ່ມໂພຮົ່ມໄຊໃຫ້ແກ່ອອກຕົນຍາດໂຍມ ແລະ ກໍຂໍໃຫ້ສິດສານຸສິດຈົ່ງມີແຕ່ຄວາມສຸກຄວາມຈະເລີນ ຈະເລີນດ້ວຍພອນໄຊສິບປະການ ຄືອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນທຸກອົງດ້ວຍເທີ້ນ. ພາຍໃນງານຄັ້ງນີ້ ນອກຈາກພະມະຫາເຖລະຈາກສູນກາງອົງການພຸດທະສາສະໜາສຳພັນລາວທີ່ເຂົ້າຮ່ວມແລ້ວ, ຝ່າຍຄາລະວາດກໍມີທັງການນຳພັກລັດ ແລະ ພຸດທະບໍລິສັດເຂົ້າຮ່ວມຢ່າງຫຼວງຫຼາຍ, ເຊິ່ງນຳໂດຍ ແມ່ປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ແມ່ປ້າ ນາງ ບົວໄລ ຈິດມະນີ ພັນລະຍາຮອງປະທານປະເທດ, ທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ ພ້ອມດ້ວຍຄອບຄົວອະດີດການນຳຂັ້ນສູງ ຕະຫຼອດຮອດຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງພ້ອມພຽງ ແລະ ເປັນຂະບວນທີ່ຄຶກຄື້ນມ່ວນຊື່ນ. ງານເຖລະພິເສກຫົດສົງ ແລະ ສົມໂພດພະພຸດທະຮູບ ທີ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງຈັນ ໄດ້ມີຂຶ້ນໃນວັນທີ 15 ມີນາ 2026 ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີ ຂອງຍາທ່ານໃຫຍ່ ຄຳມາ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະບໍລິຫານງານສູນກາງ ຕະຫຼອດຮອດຄະນະບໍລິຫານງານ ອພສ ເ ເມືອງນາຊາຍທອງ ແລະ ພະສົງສາມະເນນເຂົ້າຮ່ວມ. ຝ່າຍຄາລະວາດ ນຳໂດຍທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ, ມີບັນດາການນຳເມືອງ, ກົມສາສະໜາ, ສູນກາງແນວລາວສ້າງຊາດ, ຄອບຄົວ, ການນຳພັກລັດ, ເຈົ້າພາບ, ເຈົ້າສັດທາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ງານບຸນດັ່ງກ່າວໄດ້ເຕົ້າໂຮມອຳນາດການປົກຄອງບ້ານຊາວພຸດຕັ້ງແຕ່ຕອນເຊົ້າ ເພື່ອມາຮ່ວມຖວາຍສັງຄະທານ ແລະ ຮ່ວມຕັກບາດແດ່ພະສົງຈຳນວນ 80 ອົງ ແລະ ຕໍ່ດ້ວຍພິທີແຫ່ກອງຫົດສົງ ຕັ້ງແຕ່ປະຕູໂຂງເຂົ້າວັດ ທີ່ເຕັມໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ກ່ອນເຂົ້າສູ່ພິທີກຳທາງສາສະໜາ ແລະ ພ້ອມພຽງກັນເຖລາພິເສກຫົດສົງ ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງ ອປສ ສຳພັນແຫ່ງ ສປປ ລາວ ສະໄໝທຳອິດ, ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງສະໄໝທີ 2 ແລະ ທັງເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນ້ອຍ. ພະອາຈານ ສີທົນ ໄຊຍະວົງສອນ ເປັນພະສົງອົງໜຶ່ງທີ່ມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ການນຳພາ ແລະ ແນວທາງນະໂຍບາຍຂອງພັກລັດຢ່າງຕາຍໃຈ, ມີຄວາມຍຶດກັ້ນຕໍ່ແນວທາງຂອງພຸດທະສາສະໜາຢ່າງໝັ້ນຄົງ, ກຳແໜ້ນແນວທາງຂອງພຸດທະສາສະໜາ ແລະ ທິດສະດີແນວທາງຂອງພັກລັດທີ່ວາງອອກແຕ່ລະສະໄໝຢ່າງແທ້ຈິງ, ມີແບບແຜນ, ມີວິທີການເຮັດວຽກ, ມີວິໄສທັດ ແລະ ຍຸດທະສາດໃນການປະຕິບັດວຽກງານຢ່າງລະອຽດ, ມີການຊີ້ນຳນຳພາ ແລະ ລົງເລິກຕິດຕາມກວດກາວາງແຜນໃນການເຮັດວຽກຢ່າງຕໍ່ເນື່ອງ, ຍຶດໝັ້ນໃນຫຼັກການເຮັດວຽກເຊັ່ນ ການລວມສູນປະຊາທິປະໄຕ, ເນັ້ນຄວາມສາມັກຄີ, ເຮັດວຽກເປັນໝູ່ຄະນະ, ມອບໝາຍວຽກງານໃຫ້ຖືກຕາມຄວາມຮູ້ຄວາມສາມາດ ແລະ ປະຕິບັດຕາມປະຊາມະຕິຢ່າງທ່ຽງທຳ, ຍຶດໝັ້ນຜົນປະໂຫຍດສ່ວນລວມຫຼາຍກວ່າສ່ວນຕົວ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານສູງ, ມີຄວາມເອື້ອເຟື້ອເຜື່ອແຜ່ ແລະ ເສຍສະຫຼະສູງ ແລະ ມີຄວາມເປັນຜູ້ນຳ, ເປັນຕົວເອງ ແລະ ກ້າຕັດສິນໃຈໃນການເຮັດວຽກສູງ. ເຊິ່ງເພິ່ນເກີດເມື່ອວັນທີ 14 ມີນາ 1973 ທີ່ບ້ານໜອງຂອນແກ່ນ, ປັດຈຸບັນຊື່ບ້ານນາກະລາ, ເມືອງສອງຄອນ, ແຂວງສະຫວັນນະເຂດ ແລະ ໄດ້ເລີ່ມອຸປະສົມບົດເປັນພະພິກຂຸ ວັນທີ 21 ກຸມພາ 1998 ທີ່ວັດພະເຈົ້າຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໄດ້ຮັບແຕ່ງຕັ້ງເປັນເຈົ້າອະທິການວັດປ່ານາຄູນ້ອຍ ແຕ່ປີ 2003 ຈົນເຖິງປັດຈຸບັນ ແລະ ໄດ້ຮັບໜ້າທີ່ຫຼາຍຢ່າງເຊັ່ນ ປີ 2003 ຫາ 2013 ເປັນຮອງປະທານໂຄງການພຸດທະສາສະໜາເພື່ອການພັດທະນາ, ປີ 2005 ຫາ 2015 ເປັນຄະນະປະຈຳ ຮອງປະທານ ອພສ ເມືອງນາຊາຍທອງ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານເມືອງນາຊາຍທອງ, ປີ 2005 ເຖິງປັດຈຸບັນ ເປັນກຳມະການແນວລາວສ້າງຊາດເມືອງນາຊາຍທອງ, ປີ 2011 ເປັນຄະນະປະຈຳ ອພສ ສູນກາງສະໄໝທີ 1, ປີ 2013 ຫາ 2016 ເປັນປະທານໂຄງການພຸດທະສາສະໜາເພື່ອການພັດທະນາ, ປີ 2013 ຫາ 2016 ເປັນວ່າການແທນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ປີ 2016 ເຖິງປັດຈຸບັນ ເປັນຄະນະປະຈຳສູນກາງ ອພສ ສະໄໝທີ 2 ແລະ ທີ 3, ເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງສະໄໝທີ 2, ປີ 2020 ເປັນຮອງປະທານມູນນິທິພຸດທະບັນດິດ, ປີ 2022 ເປັນຮອງປະທານສະມາຄົມອະນຸລັກຢາພື້ນເມືອງລາວ ແລະ ປີ 2026 ໄດ້ຮັບຕຳແໜ່ງເປັນຮອງປະທານສູນກາງ ອພສ ສປປ ລາວ ສະໄໝທຳອິດ. ລະດັບການສຶກສາ ຈົບປະຖົມປີ 1984, ຈົບ ມ.ຕົ້ນ 1987, ຈົບ ມ.ປາຍ 1990, ຈົບທຽບເທົ່າປະລິນຍາຕີປີ 1996, ລະດັບວິຊາສະເພາະ ທຽບເທົ່າປະລິນຍາຕີ ໄຟຟ້າເອເລັກໂຕນິກ. ໄລຍະຜ່ານມາໄດ້ຮັບການຍ້ອງຍໍຢ່າງຫຼວງຫຼາຍເຊັ່ນ ໄດ້ຮັບໃບຍ້ອງຍໍ ແລະ ໃບກຽດຕິຄຸນຂັ້ນເມືອງ, ຂັ້ນນະຄອນຫຼວງ, ຂັ້ນສູນກາງ ແລະ ຂັ້ນລັດຖະບານ, ລວມໄປເຖິງຫຼຽນໄຊແຮງງານຊັ້ນໜຶ່ງຈາກປະທານປະເທດ. ປັດຈຸບັນເພິ່ນມີອາຍຸວັດທະນາ 52 ປີ ແລະ 28 ພັນສາ, ເຊິ່ງໄດ້ມີຊາວພຸດທະສາສະນິກະຊົນ, ໂດຍສະເພາະສິດສານຸສິດ ໃຫ້ຄວາມເຊື່ອໝັ້ນ ແລະ ເຫຼື້ອມໃສສັດທາ ສະແດງອອກໃນມື້ຫົດສົງ ໄດ້ມີຊາວພຸດມາຮ່ວມຢ່າງໜາແໜ້ນ, ໂດຍສະເພາະໄດ້ມີສິດສານຸສິດຖວາຍລົດຕູ້ໜຶ່ງຄັນໃຫ້ກັບພະອາຈານເພິ່ນ ໄດ້ນຳໃຊ້ເຂົ້າໃນການເຄື່ອນໄຫວປະຕິບັດສາສະນະກິດ ແລະ ເຜີຍແຜ່ພຸດທະສາສະໜາໃຫ້ແກ່ປະຊາຊົນ. ໃນນາມຄອບຄົວ ລູກຊາຍລູກໃພ້ ກັບຄອບຄົວທັງໝົດນີ້ແຫຼະ ຮູ້ສຶກເປັນກຽດ ແລ້ວກໍຮູ້ສຶກເປັນໂອກາດສຳຄັນທີ່ສຸດໃນຊີວິດ, ໂດຍສະເພາະແລ້ວແມ່ນ ໄດ້ຖວາຍລົດໃຫ້ເພື່ອຮັບໃຊ້ການເຜີຍແຜ່ທຳມະຄຳສອນຂອງພະພຸດທະເຈົ້າ ທີ່ອາຈານສີທົນ ໄຊຍະວົງສອນ ເພິ່ນເປັນຜູ້ໜຶ່ງທີ່ຄືທ່ານອາຈານບຸນທະວີໄດ້ເວົ້າຫັ້ນແຫຼະ ເພິ່ນເປັນຜູ້ກໍ່ສ້າງຕັ້ງວັດປ່ານີ້ ວັດປ່ານີ້. ຕໍ່ໄປນີ້ພວກຂ້າພະເຈົ້າ ລູກຊາຍລູກໃພ້ ອັນທີ່ໄດ້ສະຫຼະເພື່ອ ອັນທາງໜຶ່ງລະແມ່ນຫຼໍ່ພະ ສຳລັບແຂວງຜົ້ງສາລີ, ອັນສອງລະແມ່ນໄດ້ມອບລົດ ເພື່ອໃຫ້ຄວາມສະດວກໃນການປະຕິບັດໜ້າທີ່ຂອງເພິ່ນໃນນາມຮອງປະທານ ອປສ ສູນກາງເຮົາເນາະ. ໃນນັ້ນສຳຄັນທີ່ສຸດ ແປວ່າພະໄປຢູ່ແຕ່ລະວັດ ຢູ່ໃນແຕ່ລະເມືອງແຂວງຜົ້ງສາລີຫັ້ນ ກໍເປັນຄວາມໝາຍໜຶ່ງເພື່ອເຜີຍແຜ່ຫຍັງ? ເຜີຍແຜ່ຄຳສອນຂອງພຸດທະເຈົ້າ ຄຳສອນຂອງພຸດທະເຈົ້າ. ໝາຍຄວາມວ່າດ້ານໜຶ່ງອີກແຫຼະ ທາງ ອປສ ກໍໄດ້ພິມພະໄຕປິດົກສົ່ງໄປທົ່ວປະເທດດຽວນີ້ນະເນາະ ກໍແປວ່າພວກພຸດທະສາສະນິກະຊົນຫັ້ນນະ ຊິໄດ້ມີໂອກາດຮູ້ວ່າອັນໃດເປັນຄຳສອນພຸດທະເຈົ້າ ແລະ ຄວນເຮັດແນວໃດຕໍ່ໄປສຳລັບແຕ່ລະຄົນ ເພື່ອປະກອບສ່ວນເຮັດແນວໃດໃຫ້ໂລກເຮົານີ້ມີສັນຕິພາບ. ບາດນີ້ສຳລັບອາຈານສີທົນ ກ່ຽວກັບການຫົດສົງຂອງເພິ່ນນະ ແມ່ນສົມກຽດທີ່ສຸດລະສຳລັບເພິ່ນນະ ແລະ ພວກເຮົາເປັນລູກສິດລູກຫາຂອງເພິ່ນວ່າຊັ້ນຊະ ກໍໝາຍຄວາມວ່າຮູ້ສຶກພູມໃຈທີ່ສຸດ ທີ່ມີໂອກາດນີ້ນະ ມັນຊອກຍາກໂອກາດແນວນີ້ແຫຼະ ແລະ ເພິ່ນກໍຈະໃຫ້ ເພື່ອໃຫ້ເພິ່ນມີໂອກາດໄດ້ເຜີຍແຜ່ພຸດທະສາສະໜາຄຳສອນຂອງພຸດທະເຈົ້ານີ້ອອກຕໍ່ໄປອີກ ແລະ ກໍໂດຍສະເພາະລະແມ່ນກ່ຽວກັບການປະຕິບັດກຳມະຖານຂອງເພິ່ນຫັ້ນນະ ໝາຍຄວາມເນາະ ໝາຍຄວາມວ່າໃຫ້ຊາວລາວນີ້ນະ ຊາວໂລກນີ້ນະ ແຕ່ລະຄົນນີ້ນະ ໄດ້ຮູ້ວ່າອັນໃດເປັນສິນ ສະມາທິ ປັນຍາຫັ້ນນະເນາະ ແລະ ແມ່ນອາຈານສີທົນນັ້ນແຫຼະ ຊິເປັນຜູ້ເຮັດສຳລັບລາວເຮົານີ້ນະເນາະ. ຕໍ່ມາໃນຕອນຄ່ຳໃນວັນດຽວກັນ, ທາງຄະນະສົງກໍໄດ້ນຳພາເຈົ້າພາບ ເຈົ້າສັດທາ ອອກຕົນຍາດໂຍມ ຮ່ວມສົມໂພດພະພຸດທະຮູບຈຳນວນ 10 ອົງ ກ່ອນຈະນຳໄປຖວາຍໃຫ້ແຂວງຜົ້ງສາລີ, ສົ່ງຕໍ່ຖວາຍໄປປະດິດສະຖານໄວ້ເມືອງຕ່າງໆທົ່ວແຂວງ ເພື່ອຮັກສາໄວ້ໃຫ້ເປັນພະຄູ່ບ້ານຄູ່ເມືອງ, ໃຫ້ປະຊາຊົນໄດ້ເຂົ້າເຖິງສາສະໜາ ແລະ ໄດ້ກາບໄຫວ້, ເຊິ່ງເປັນຕົວແທນໃຫ້ລະນຶກເຖິງຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້າ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ມີນາ 2026 ຢູ່ທີ່ນະຄອນຫຼວງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ ເຈົ້າຄອງນະຄອນຫຼວງຈັນ, ມີກຳມະການປະຈຳພັກ, ກຳມະການພັກນະຄອນຫຼວງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ອາດສະພັງທອງ ສີພັນດອນ ໄດ້ຂຶ້ນລາຍງານການນຳພາຊີ້ນຳວຽກງານໃນໄລຍະຜ່ານມາ, ເຊິ່ງດ້ານເສດຖະກິດແມ່ນສາມາດຮັກສາໄດ້ລະດັບການຂະຫຍາຍຕົວຕາມແຜນການ 5 ປີກຳນົດ ສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ການຈັດເກັບລາຍຮັບປະຕິບັດໄດ້ 42.58 ສ່ວນຮ້ອຍ, ໃນນີ້ ພູດສູນກາງລື່ນແຜນ 38.80 ສ່ວນຮ້ອຍ ແລະ ພູດນະຄອນຫຼວງຈັນ ຈັດເກັບໄດ້ລື່ນແຜນ 51.51 ສ່ວນຮ້ອຍ. ອັນພົ້ນເດັ່ນແມ່ນສາມາດຈັດເກັບລາຍຮັບໄດ້ເກີນແຜນ 5 ປີຊ້ອນ. ນອກຈາກນີ້ ຍັງໄດ້ປັບປຸງ ແລະ ຍົກລະດັບໂຄງລ່າງຕົວເມືອງ, ພື້ນຖານຄົມມະນາຄົມຂົນສົ່ງ ແລະ ສາທາລະນຸປະໂພກຕ່າງໆ, ເຊິ່ງສາມາດຂະຫຍາຍທາງເບຕົງເພີ່ມຂຶ້ນ 81.95 ກິໂລແມັດ, ປັບປຸງຍົກລະດັບເສັ້ນທາງຈຳນວນ 138 ເສັ້ນ, ກໍ່ສ້າງທາງເບຕົງ 21 ເສັ້ນ, ກໍ່ສ້າງທາງປູຢາງ 23 ເສັ້ນ, ສຳຫຼວດອອກແບບເສັ້ນທາງ 16 ເສັ້ນ, ກໍ່ສ້າງລະບົບຕາຝັ່ງເພີ່ມຂຶ້ນ 8.29 ກິໂລແມັດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດຂອງທ່ານນາຍົກລັດຖະມົນຕີ ສະບັບເລກທີ 52/ນຍ ລົງວັນທີ 10 ມີນາ 2026 ວ່າດ້ວຍການແຕ່ງຕັ້ງທ່ານ ສິລິລາດ ທົງສິງ ທອງເພັງ ເປັນປະທານຄະນະກຳມະການປົກຄອງນະຄອນຫຼວງຈັນ. ຈາກນັ້ນກໍໄດ້ມອບດຳລັດຂອງທ່ານນາຍົກລັດຖະມົນຕີ ໃຫ້ປະທານຄະນະກຳມະການປົກຄອງນະຄອນຫຼວງຈັນ ພ້ອມທັງເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນຜູ້ເກົ່າ ແລະ ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງຈັນຜູ້ໃໝ່. ໃນພິທີຍັງໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 14/ຄລສພ ລົງວັນທີ 2 ມີນາ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງ ທ່ານ ທະວີໄຊ ເໝົາຊົມພູ ເປັນຮອງເລຂາຄະນະບໍລິຫານງານພັກນະຄອນຫຼວງຈັນ. ໂອກາດນີ້, ທ່ານ ຄຳພັນ ພົມມະທັດ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງທ່ານເຈົ້າຄອງນະຄອນຫຼວງຈັນຜູ້ເກົ່າ ທີ່ໄດ້ເອົາໃຈໃສ່ຕັ້ງໜ້າປະຕິບັດບັນດາໜ້າວຽກທີ່ໄດ້ຮັບຜິດຊອບມີຜົນສຳເລັດ ແລະ ພົ້ນເດັ່ນ. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ປະທານຄະນະກຳມະການປົກຄອງນະຄອນຫຼວງຈັນທີ່ຖືກແຕ່ງຕັ້ງໃໝ່ ສືບຕໍ່ເອົາໃຈໃສ່ຊີ້ນຳນຳພາບັນດາວຽກງານທີ່ໄດ້ຮັບມອບໝາຍ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານຕໍ່ກອງປະຊຸມສະຫຼຸບວຽກງານງົບປະມານປະຈຳປີ 2025 ຂອງຂະແໜງການເງິນນະຄອນຫຼວງວຽງຈັນ ທີ່ຈັດຂຶ້ນໃນວັນທີ 12 ມີນາ 2026 ໃຫ້ຮູ້ວ່າ ໃນໄລຍະ 1 ປີຜ່ານມາ, ການຈັດຕັ້ງປະຕິບັດງົບປະມານແມ່ນມີຜົນສຳເລັດຫຼາຍດ້ານ, ໃນນັ້ນ ສຳເລັດການຄຸ້ມຄອງລາຍຮັບສ່ວຍສາອາກອນດ້ວຍລະບົບເຊັກລິສ ໂດຍຫັນທຶນຫົວໜ່ວຍທຸລະກິດເຂົ້າສູ່ລະບົບໄດ້ 100 ສ່ວນຮ້ອຍ. ລວມທັງໝົດ 73,036 ຫົວໜ່ວຍ, ມີການແຈ້ງມອບພັນທະຜ່ານລະບົບທັງໝົດ 4,574.58 ຕື້ກີບ. ໃນນີ້ການແຈ້ງມອບດ້ວຍຕົນເອງຜ່ານລະບົບທະນາຄານ ກວມເອົາ 3,773.30 ຕື້ກີບ, ສະແດງໃຫ້ເຫັນເຖິງການຫຼຸດຜ່ອນການໃຊ້ເງິນສົດຢ່າງເປັນຮູບປະທຳ. ສຳລັບລະບົບ iPOS ນຳໃຊ້ເຂົ້າໃນການອອກໃບແຈ້ງມອບຄ່າທຳນຽມ ແລະ ຄ່າບໍລິການວິຊາການຢູ່ຈຸດບໍລິການປ່ອງປະຕູດຽວ ແລະ ສະຖານທີ່ທ່ອງທ່ຽວສຳຄັນ ພະທາດຫຼວງ, ຫໍພະແກ້ວ, ວັດສີສະເກດ, ອະນຸສາວະລີ, ເຊິ່ງເຊື່ອມຕໍ່ຖານຂໍ້ມູນກັບເຊັກລິສ ຜ່ານການຄຸ້ມຄອງເຫັນວ່າ ລາຍຮັບມີທ່າອ່ຽງເພີ່ມຂຶ້ນ ແລະ ມີຄວາມສະດວກໃນການກວດສອບກວດກາ. ການຄຸ້ມຄອງລາຍຮັບພາສີຜ່ານລະບົບທັນສະໄໝ NSWA Plus Smart Tax VAT ກໍຄືການນຳໃຊ້ລະບົບໄອທີເຂົ້າໃນການອຳນວຍຄວາມສະດວກດ້ານພາສີ ເຮັດໃຫ້ລາຍຮັບເພີ່ມຂຶ້ນຢ່າງກ້າວກະໂດດ ເມື່ອທຽບໃສ່ປີຜ່ານມາ ເປັນຕົ້ນ ລາຍຮັບພາຫະນະປະຕິບັດໄດ້ 3,987.11 ຕື້ກີບ, ເພີ່ມຂຶ້ນ 138 ສ່ວນຮ້ອຍ, ລາຍຮັບນ້ຳມັນເຊື້ອໄຟປະຕິບັດໄດ້ 2,324.44 ຕື້ກີບ, ເພີ່ມຂຶ້ນ 69 ສ່ວນຮ້ອຍ, ລາຍຮັບເຄື່ອງອຸປະໂພກບໍລິໂພກປະຕິບັດໄດ້ 1,784.27 ຕື້ກີບ, ເພີ່ມຂຶ້ນ 6 ສ່ວນຮ້ອຍ. ສ່ວນການຫັນເປັນທັນສະໄໝໃນວຽກງານບັນຊີ ແລະ ຊັບສິນ ໂດຍການບໍລິການຜ່ານເວັບໄຊ xservice.la ເຮັດໃຫ້ມີຄວາມສະດວກສະບາຍຂຶ້ນ. ຜ່ານມາຍັງບໍ່ທັນໄດ້ໃຊ້ລະບົບໃນໄລຍະເດືອນ 2 ຫາ 3 ວິສາຫະກິດຈະມາແອອັດຢູ່ບ່ອນປະຕູດຽວ. ໃນປີ 2025 ວິສາຫະກິດໄດ້ສົ່ງເອກະສານລາຍງານການເງິນຜ່ານລະບົບແລ້ວ 9,058 ຫົວໜ່ວຍ ຈາກທັງໝົດ 11,012 ຫົວໜ່ວຍ, ສາມາດອອກໃບຢັ້ງຢືນສຳເລັດ 6,858 ຫົວໜ່ວຍ. ພ້ອມດຽວກັນນີ້, ການຄຸ້ມຄອງພາຫະນະລັດກໍໄດ້ສຳເລັດການຂຶ້ນທະບຽນ ແລະ ຕິດແຜ່ນກາໝາຍ QR Code ໃຫ້ພາຫະນະລັດ 1,117 ຄັນ, ລົດໃຫຍ່ 423 ຄັນ, ລົດຈັກ 694 ຄັນ, ຄົບຖ້ວນ 100 ສ່ວນຮ້ອຍ. ວຽກການເງິນຂັ້ນບ້ານຈັດຕັ້ງປະຕິບັດແລ້ວໃນ 487 ບ້ານໃນທົ່ວເກົ້າເມືອງ, ໂດຍສະເພາະເມືອງສີສັດຕະນາກ, ໄຊເສດຖາ ແລະ ຈັນທະບູລີ ສາມາດຈັດຕັ້ງປະຕິບັດໄດ້ເກືອບ 100 ສ່ວນຮ້ອຍ. ການຄຸ້ມຄອງງົບປະມານ ແລະ ລາຍເຊັນເອເລັກໂຕຣນິກລະບົບ GFIS ແລະ LIFMIS ເຊິ່ງນຳໃຊ້ສອງລະບົບຄວບຄູ່ກັນ ເພື່ອຄຸ້ມຄອງລາຍຮັບລາຍຈ່າຍໃຫ້ລວມສູນເຂົ້າບັນຊີລວມສູນຄັງເງິນ ຫຼື TSA ທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດກວດກາລາຍການເຄື່ອນໄຫວໄດ້ທຸກເວລາ. ສ່ວນລາຍເຊັນເອເລັກໂຕນິກ ຫຼື CA ແມ່ນໄດ້ເລີ່ມທົດລອງນຳໃຊ້ CA ເຂົ້າໃນການຊຳລະສະສາງລາຍຈ່າຍງົບປະມານຜ່ານລະບົບ LIFMIS ເພື່ອຮັບປະກັນຄວາມປອດໄພ.